ຂັ້ນຕອນທີສອງນີ້ຈະເປັນການ define. Define ແມ່ນການໃສ່ຂໍ້ມູນພື້ນຖານ ເຊິ່ງມີຕັ້ງແຕ່ຈຳພວກ material ເປັນພວກວັດສະດຸທີ່ເຮົາໃຊ້ຢູ່ໃນການເຮັດການກໍ່ສ້າງ ຫຼືວ່າເຮັດອາຄານຫຼັງນັ້ນ ກໍຄືມີ material ນີ້ ນີ້ແມ່ນກຳນົດຄ່າວັດສະດຸ. ຕໍ່ມາເຮົາຈະໃສ່ສ້າງໜ້າຕັດວັດສະດຸ ຄືມີເສົາຄານ ພື້ນ ຝາ ອີ່ຫຍັງກໍວ່າກັນໄປ. ແລະ ສິ່ງທີ່ເຮົາເຮັດຢູ່ໃນຂັ້ນຕອນ define ຈະມີການກຳນົດປະເພດນ້ຳໜັກ ແລ້ວກະ load combine load combine ແລະ ຂັ້ນຕອນອື່ນເຮົາຈະມາອະທິບາຍກັນ. ເຊິ່ງເລີ່ມຕົ້ນເຮົາຈະມາເລີ່ມທີ່ໃສ່ຂໍ້ມູນ material ໃສ່ຂໍ້ມູນວັດສະດຸຂອງເຮົາ. ກົດເຂົ້າໄປເລີຍ. ຢູ່ໃນນີ້ຈະມີວັດສະດຸຂອງໂປຣແກຣມທີ່ເຊັດມາໃຫ້ ກໍແມ່ນ ຕົວນີ້ແມ່ນຂອງເຫຼັກ steel, ຕົວທີສອງແມ່ນຂອງຄອນກຣີດ, ຕົວທີສາມແມ່ນຂອງ rebar, ຕົວທີສີ່ແມ່ນ tendon ເປັນເຫຼັກລວດ. ໂອເຄ ກ່ອນອື່ນເຮົາມາສ້າງໃໝ່ກໍໄດ້ ຫຼືວ່າເຮົາຈະ modify ຕົວເກົ່າ. ໃນນີ້ຂ້ອຍຈະສ້າງໃໝ່ເລີຍກໍໄດ້ add new material. ອູ້ ປ່ຽນໃຈລະ. ແຕ່ວ່າຄັນແມ່ນ material ນີ້ມັນກະປະມານນີ້. ນີ້ແມ່ນຂອງອາເມລິກາ. ເຊິ່ງວ່າກ່ອນທີ່ເຮົາຈະມາເຂົ້າຂັ້ນຕອນນີ້ ເຮົາຈະຕ້ອງໄປກຳນົດໜ່ວຍຂອງເຮົາໄວ້ສາກ່ອນ ເພາະວ່າຖ້າເປັນຫົວໜ່ວຍນີ້ ມັນຈະຫຍຸ້ງຍາກເຮົາເອງ. ເຮົາຕ້ອງໄດ້ໄປແປງຄ່ານັ້ນ ຫຼືວ່າໄປຫາຄ່າທີ່ມັນເປັນກິໂລນິວຕັນ. ແຕ່ວ່າບາງຄົນທີ່ຮູ້ແລ້ວກະສະບາຍໄປ, ແຕ່ເຮົາບໍ່ລຶ້ງ ເຮົາກະໄປຕັ້ງປ່ຽນຫົວໜ່ວຍໃຫ້ມັນໃກ້ກັບຕົວເຮົາໃຊ້ເລື້ອຍໆດີກວ່າ. ເຮົາມາທີ່ unit ນີ້ເນາະ ເຫັນເນາະ unit. ໂອເຄ ເປີດເຂົ້າໄປ ມັນຈະມີໃຫ້ເຮົາເຫັນຢູ່ນີ້ show unit from consistent unit. ເຮົາບໍ່ຕ້ອງເລືອກຫຍັງເລີຍ ເຂົ້າມາ show unit from ເລີຍ ເປີດໜ້າຕ່າງນີ້ຂຶ້ນມາໂລດ. ໂອເຄ ເຮົາເຫັນໄດ້ຫຼາຍອັນ ເຮົາບໍ່ຕ້ອງໄປສົນໃຈ ເຮົາເຂົ້າຢູ່ຕົວນີ້ເລີຍ ນີ້ ເຮົາເຂົ້າຕົວນີ້. ໂອເຄເນາະ ເຂົ້າມາປຸບ ເລືອກໄປທີ່ consistent unit ບາດນີ້. ເຮົາເວົ້າໄປເມື່ອກີ້ວ່າຂ້າມຢູ່ຫັ້ນ ມາເຂົ້າຢູ່ນີ້. ເຮົາເລືອກທຳອິດ ເອົາເປັນຕົວນີ້ ຊັງຕີແມັດ ກິໂລກຣາມ. ຕົວນີ້ເຮົາໃຊ້ຍາມເຮົາໃສ່ຂໍ້ມູນ material ຂໍ້ມູນວັດສະດຸ. ຕົວນີ້ແມ່ນເຮົາຈະໃຊ້ຕົວນີ້ ກົດໂອເຄເນາະ ເພື່ອບັນທຶກ. ບາດນີ້ ຄ່າທັງໝົດເຮົາຈະບໍ່ມີການແປງຫຍັງໃນຂັ້ນຕອນນີ້. ເຮົາມາເຂົ້າຢູ່ຕົວນີ້ບາດນີ້ ເຂົ້າຕົວນີ້ ເຂົ້າເພື່ອ ຂ້ອຍຈະເຊບໄວ້ ໃສ່ຕໍ່ໄປມັນຈະບໍ່ຍາກ. ເຊບ ກົດເຄື່ອງ ຕົວຮູບດິສນີ້ ໃສ່ເລີຍ. ເມື່ອກີ້ນີ້ເປັນກິໂລຕໍ່ຊັງຕີແມັດ ກະໃສ່ຕາມນັ້ນເລີຍ ກິໂລຕໍ່ຊັງຕີແມັດ. ໂອເຄ ກົດໂອເຄປັບ ນີ້ມັນຈະມີຕົວນີ້ອອກມາໃຫ້. ໂອເຄໄວ້. ບາດນີ້ຂ້ອຍຈະມາສ້າງຫົວໜ່ວຍອີກຊຸດໜຶ່ງ ກໍຄືຫົວໜ່ວຍທີ່ເປັນແມັດ ໝາຍຄວາມວ່າຈະເປັນຫົວໜ່ວຍທີ່ເຮົາໃຊ້ເວລາເຮົາໃສ່ນ້ຳໜັກຕ່າງໆ ມັນຈະສະດວກ ຕົວນີ້ ມັນຈະບໍ່ຜິດອີກ. ໂອເຄ ບາດນີ້ເຮົາຈະມີແປງລະບາດນີ້ ຄືຕົວນີ້ rebar area per length ນີ້ ເຮົາຈະປ່ຽນເປັນເຊັນຕີແມັດ ຊັງຕີແມັດ ເຊັນຕີແມັດ. ບາດນີ້ rebar rebar ເຮົາກໍປ່ຽນເປັນຊັງຕີແມັດ. ເຮົາກໍມາຕາມເຄີຍ ເຊບ ມາກົດຕົວນີ້ ເຮົາຈະມາກົດຕົວນີ້ ບໍ່ແມ່ນຕົວນີ້. ໂອເຄເນາະ ກົດເຂົ້າໄປ. ເມື່ອກີ້ນີ້ເຮົາເປັນກິໂລກຣາມຕໍ່ແມັດ ເຮົາກໍໃສ່ຕໍ່ແມັດ. ໂອເຄ ບາດນີ້ສ້າງອີກອັນໜຶ່ງ. ບາງຄົນກໍຊິວ່າສ້າງຫຼາຍແທ້ເນາະ ສ້າງໄວ້ເພື່ອຊື່ໆ. ສົມມຸດເປັນໂຄງສ້າງໃຫຍ່ ນ້ຳໜັກມັນຫຼາຍ ຄ່າມັນຊິຫຼາຍຫຼັງໂຕ ຫຼາຍໂຕ ຫຼາຍໜ່ວຍວ່າຊັ້ນຊະ ເຮົາໃສ່ໂຕນໄວ້ ຕົວເລກມັນຈະໜ້ອຍລົງ ເບິ່ງງ່າຍ. ໂອເຄ ດຽວນີ້ເຮົາກໍແປງຄືເກົ່າ ປ່ຽນເປັນຊັງຕີແມັດ. ເວລາເຮົາຣີພອດອອກມາ ມັນຈະໄດ້ພວກເຫຼັກເສີມ ພວກປະລິມານເຫຼັກເສີມ ບໍລິມານ ຫຍັງເກາະ ເນື້ອທີ່ເຫຼັກເສີມທີ່ໃສ່ຫັ້ນເໝາະສົມ ເໝືອນເໝາະສົມ ງ່າຍເວລາເຮົາມາໄລ່. ຄັນບໍ່ຊັ້ນເຮົາຕ້ອງໄດ້ໄປຫານອອກຈັ່ງຊັ້ນຈັ່ງຊີ້ ມັນເສຍເວລາ. ໂອເຄ ບາດນີ້ເຮົາມາປ່ຽນເປັນໂຕນຕໍ່ແມັດ. ໂອເຄ ໄປເລີຍ. ຂັ້ນຕອນການຕັ້ງຄ່າຫົວໜ່ວຍແລ້ວ ບາດນີ້ເ ເຮົາມາເປີດເຂົ້ານີ້ ເຮົາເລືອກໃສ່ເລີຍ ເຮົາຊິໃສ່ຕົວໃດ. ເຫັນບໍ່ ເວລາເຮົາມາເປີດຢູ່ນີ້ແລ້ວ ມັນຈະສະແດງ ມາເປີດຢູນິດ ແລ້ວມັນຈະມາສະແດງຢູ່ນີ້ ຕົວເຮົາເຊບໄວ້. ຄືທຳອິດນີ້ເຮົາຈະມາໃສ່ຂໍ້ມູນວັດສະດຸ ເຮົາກໍເລືອກກິໂລກຣາມຕໍ່ຊັງຕີແມັດຕົວນີ້. ໂອເຄ ມາເລີຍ ມາເຂົ້າສ້າງຂໍ້ມູນຂອງເຮົາເລີຍ. ເຮົາມາແອັດນິວ ກ່ອນອື່ນເຮົາມາເຮັດສະຕີວ ວັດສະດຸຕົວເປັນເຫຼັກ ເພື່ອໂຄງຫຼັງຄາເຮົາເປັນເຫຼັກ ເຮົາກໍຕ້ອງມາສ້າງວັດສະດຸ ສ້າງຂໍ້ມູນຂອງເຫຼັກ ບັນດາແຮງດຶງຕ່າງໆ ແຮງດຶງເຫຼັກນະ. ໂອເຄເນາະ ຣີຈຽນນີ້ແມ່ນທີ່ຢູ່ ຕົວນີ້ເຮົາບໍ່ຕ້ອງສົນ ເຮົາໃສ່ມາດຕະຖານຂອງອາເມລິກາ ກົດເອົາຢູ່ໃນຕົວນີ້ເລີຍ ຈັກແມ່ນອາເມລິກາ ຈັກແມ່ນອັງກິດ ຫຍັງກະຢ່າມັນເນາະ. ຕໍ່ໄປແມ່ນຕົວນີ້ ສະແຕນດາດ ສະແຕນດາດນີ້ແມ່ນມາດຕະຖານເຫຼັກ ເຫຼັກຕົວເຮົາໃຊ້ຢູ່ພາຍໃນປະເທດເຮົາ ສ່ວນຫຼາຍກໍແມ່ນ A36 A53 ຫຍັງກໍວ່າກັນໄປ. ພວກນີ້ມັນເປັນເຫຼັກແຂງຂຶ້ນໄປ ເຫຼັກຄາບອນຫຍັງ ເຮົາໃຊ້ A36 ເປັນສ່ວນໃຫຍ່ ເປັນເຫຼັກກ່ອງ ເຫຼັກຮູບປະພັນຫຍັງກໍຕາມ. ໂອເຄ ເຮົາເລືອກເອົາ ASTM A36 ເລີຍ ເກຣດ 36 ໂອ້ຍ ບໍ່ມີໃຫ້ເລືອກຊ້ຳ ເອົາເລີຍເນາະ. ໂອເຄ ໄປ ໂອເຄ ມາຢູ່ໃນໜ້າຕ່າງນີ້ ເຮົາຈະບໍ່ເຫັນຫຍັງຫຼາຍ. ໜຶ່ງ ໃສ່ຊື່ ສອງ ອາດຈະແປງຄ່ານີ້ ຄ່ານີ້ເຮົາກໍບໍ່ຕ້ອງແປງ ບໍ່ຕ້ອງແປງ ຫຼືຖ້າໃຜຮູ້ຄ່າຂອງມັນກະຢາກແປງກໍໄດ້. ບາງຄົນບອກວ່າ ໂອ້ ມັນເປັນ 204 ເດີ ແປງກໍໄດ້ ບໍ່ເປັນຫຍັງ ບໍ່ມີໃຜວ່າ ໃສ່ໄດ້ເລີຍ. ຖ້າຜູ້ໃດບໍ່ຮູ້ ບໍ່ຈື່ ໃສ່ຊຸດນີ້ເລີຍ ແລ້ວບໍ່ຜິດ ເພາະວ່າຄ່ານີ້ ຖ້າໃສ່ສູງ ຄື 204 ກັບໃສ່ຕ່ຳ ມັນຕ່າງກັນແນວໃດ? ໝາຍຄວາມວ່າ ໝໍນີ້ມີກຳລັງ ມີພະລັງຢູ່ລະດັບ 204 ໝໍນີ້ມີພະລັງຢູ່ລະດັບ 203 ແລະ ໃຫ້ໄປຍົກວັດສະດຸ. ແນ່ນອນ ໝໍນີ້ຕ້ອງຍົກນ້ຳໜັກ ໝໍນີ້ຕ້ອງໄດ້ຫຼາຍກວ່າ. ໝາຍຄວາມວ່າ ຖ້າເຮົາໃສ່ຕ່ຳ ມັນກໍຈະເຊບຕີ້ ໝາຍຄວາມວ່າຄົນບໍ່ມີແຮງໃສ່ຕ່ຳ ເຮົາຈະໃສ່ຫຼາຍຄົນ, ແຕ່ຖ້າໃຫ້ຄົນທີ່ມີແຮງ ເຮົາຈະໃສ່ໜ້ອຍຄົນ. ແຕ່ບັງເອີນວ່າວັດສະດຸຂອງເຮົາມັນບໍ່ໄດ້ເກດ ມັນບໍ່ໄດ້ກຳລັງຕາມທີ່ເຮົາກຳນົດໄວ້ ມັນກໍອາດຈະສ່ຽງ. ແຕ່ຖ້າເຮົາໃສ່ຕົວຕ່ຳ ແລ້ວໄປຍົກວັດສະດຸທີ່ມີນ້ຳໜັກຫຼາຍ ແລ້ວບັງເອີນວ່າເກດຂອງເຮົາມັນອາດຈະຫຼຸດລົງແດ່ໜ້ອຍໜຶ່ງ ຫຼືວ່າມັນກໍບໍ່ເກີນນີ້ແຫຼະ ມັນກໍໜ້າຈະຕ່ຳສຸດລະຕິບໍ ມັນກໍບໍ່ແນ່ເນາະ. ແຕ່ວ່າບາງເທື່ອມັນອາດຈະສູງຂຶ້ນໄປຮອດ 204 ນະ ມັນກໍປອດໄພຍິ່ງຂຶ້ນອີກ. ສະນັ້ນຄ່ານີ້ເຮົາຈະບໍ່ສົນຫຼາຍ. ອັນນີ້ເຮົາຈະໃສ່ຊື່ ແລ້ວເຂົ້າມາຕົວນີ້ ໂມດິຟາຍກຳລັງຂອງເຫຼັກ. ໂອເຄ ຢູ່ໃນນີ້ຈະໃສ່ຊື່ໃຫ້ມັນເຂົ້າໃຈງ່າຍເປັນເຫຼັກເລີຍ ແລ້ວມາເຂົ້າຢູ່ທີ່ໂມດິຟາຍ ໂມດິຟາຍ ຢູ່ໃນນີ້ກໍເຫັນອີກຕົວນີ້ ມິນິມັມ ມິນິມັມ ແຕກຕ່າງກັນຢູ່ບ່ອນ FY FU. ໂອເຄ ກ່ອນອື່ນເຮົາເອົາຕົວນີ້ກ່ອນ FY ແມ່ນແຮງດຶງຄລາກ ແມ່ນບໍ່? ໜ້າຈະແມ່ນ ບໍ່ໜ້າຈະ ແຮງດຶງຄລາກ ອັນຕິເມດ ແຮງສຸດ ອັນຕິເມດ ຕົວນີ້ FY ແມ່ນຕົວນີ້. ໂອເຄ ບໍ່ຕ້ອງເຂົ້າໃຈຫຼາຍ ຈື່ແຕ່ວ່າ FY. ໄປເບິ່ງມາດຕະຖານຂອງເຮົາກໍແມ່ນ ຂ້ອຍຫາມາ ມັນເປັນຫົວໜ່ວຍ MPA ແຕ່ເຮົາຈະປະມານໃສ່ ຄືປົກກະຕິເຮົາໃສ່ຢູ່ 2400 ຫາ 4000 ເຮົາໃສ່ຕົວນັ້ນເລີຍກໍໄດ້ 2400 ທີ່ຂ້ອຍໄດ້ໃສ່ເລື້ອຍໆ ຫາ 4000 ຫຼື 3900 ກໍໄດ້ ແລ້ວແຕ່ ມັນກໍມີຫຼາຍຄ່າ. ຖ້າວ່າມີຕາຕະລາງນະ ເຮົາຈະວ່າກັນອີກ ແຕ່ຕອນນີ້ບໍ່ທັນເຫັນ. ໂອເຄ ໃສ່ຄ່າອັນນີ້ ຂ້ອຍຈະໃສ່ 3900 ກໍໄດ້ 3900. ໂອເຄ ໃສ່ຕ່ຳໄວ້ 3900. ບັດນີ້ເຮົາມາເບິ່ງໂຕ FYE FUE ເປັນຄ່າປະມານ ຄ່າເຜື່ອ ແບບຄືເຜື່ອວັດສະດຸໂຕເກຍ ແຕ່ວ່າໂຕນີ້ມັນເປັນເຜື່ອກຳລັງສູງສຸດບໍ່ໃຫ້ເກີນ ມັນໜ້າຈະເປັນບໍ່ໃຫ້ເກີນ ຄື FY ໃສ່ບໍ່ໃຫ້ເກີນເທົ່ານັ້ນ. ເວລາມັນເປັນອາຄານຮັບແຮງແຜ່ນດິນໄຫວອີ່ຫຍັງພວກນີ້ ມັນຈະເປັນຄ່າພິເສດ ຢູ່ໃນອາຄານປົກກະຕິຈະບໍ່ໄດ້ໃສ່ ແຕ່ເຮົາກໍໃສ່ໄວ້ ນີ້ເປັນຄວາມຄິດສ່ວນຕົວ, ຄວາມເຂົ້າໃຈສ່ວນຕົວ, ອາດຈະບໍ່ວ່າກັນຍາວໄປກວ່ານີ້, ສັບສົນ. ໃສ່ໄປຕາມນີ້ເລີຍ. ເຮົາຈະຄູນ 1.1 ໃສ່, ຫຼາຍຄົນກໍຮູ້ແລ້ວ. ໂອເຄ, ຫຼັງຈາກແລ້ວສ່ວນນີ້ກໍໂອເຄອອກໄປເລີຍ. ເຮົາແລ້ວຂັ້ນຕອນນີ້ ສະແດງວ່າເຮົາໝົດແລ້ວ ການໃສ່ຂໍ້ມູນຕອນນີ້. ກົດໂອເຄອອກໄປ. ການສ້າງສະຕິວຂອງເຮົາແລ້ວ. ແອັດເຂົ້າໄປໃໝ່. ຕໍ່ໄປເຮົາຈະສ້າງຂອງໂຄດຄອນກຣີດເຮົາ ຄືໃສ່ຄອນກຣີດ ຄັສໂຕມາຣີ ຕົວນີ້ແມ່ນເຮົາຈະມາກຳນົດເອງ. ໂອເຄ ບາດນີ້ເຮົາມາໃສ່ຊື່ຕາມເຄີຍ. ເຮົາຈະໄດ້ເຮັດຢູ່ໜຶ່ງສ່ວນ ສອງສ່ວນ. ຖ້າສ່ວນນີ້ຄ່າບໍ່ຖືກກໍແປງ, ໝາຍຄວາມວ່າຄ່າຂອງມັນຢູ່ 2400 ກິໂລກຣາມຕໍ່ແມັດກ້ອນເນາະ, ນີ້ຄ່າມັນ. ສ່ວນຄ່າຕົວ E ນີ້ ສຳລັບຫົວໜ່ວຍກິໂລກຣາມຕໍ່ຊັງຕີແມັດກຳລັງສອງ ເຮົາຈະໃສ່ຢູ່ຕົວນີ້ ໂອເຄເນາະ. ສຳລັບຫົວໜ່ວຍ MPa ເຮົາຈະໃສ່ຢູ່ 4700 ຕົວນີ້ເຮົາຈະບໍ່ຈຳເປັນຕ້ອງໄປສົນກໍໄດ້ ເພາະວ່າເຮົາໃສ່ຫົວໜ່ວຍຕົວນີ້. ໂອເຄ ເຮົາເລືອກໃສ່ຕົວນີ້ ໃສ່ຊື່ ແລະ ແນ່ນອນເຮົາຈະມາເຂົ້າ modify ນີ້ເຊັ່ນກັນ. ໂອເຄ ແລ້ວໃສ່ຊື່ ເຮົາຈະໃສ່ໃຫ້ເຂົ້າໃຈງ່າຍ ກໍຄືເຮົາຈະໃສ່ເບຕົງຄອນກຣີດນີ້ ກຳລັງແຮງອັດເທົ່າໃດ? ສົມມຸດວ່າໃສ່ 250 KSC KSC ກິໂລກຣາມ ສະແຄວຊັງຕີແມັດ 250 ຫຼືວ່າ 25 MPa ກໍໄດ້ 250 KSC. ເຮົາຈະມາແປງຄ່າຢູ່ໃນນີ້ເນາະ, ຕົວ E ຂອງເຮົາ ຄືເຮົາເວົ້າໄປເມື່ອກີ້ນີ້ແມ່ນ 15100. ເຮົາສາມາດຄູນຢູ່ໃນຊ່ອງນີ້ໄດ້ເລີຍ ສະດວກສະບາຍເນາະ. ໃສ່ເຄື່ອງໝາຍຄູນ Shift ເລກ 8 ຮາກຂັ້ນ 2 ຮາກຂັ້ນ 2 ແມ່ນໃຊ້ສັນຍະລັກສູດອັນດຽວກັນກັບຢູ່ໃນ Excel ກໍຄື SQRT ເປັນຊື່ເຕັມ Square Root ແລ້ວກໍເປີດວົງເລັບ ໃສ່ກຳລັງແຮງອັດຂອງເຮົາ ຕົວເຮົາເລືອກແມ່ນ 250 ແມ່ນເຮົາກຳນົດຂຶ້ນມາເອງ ອັດວົງເລັບ ແລ້ວເຮົາກໍກົດໂອເຄໄປ. ຫຼືວ່າເຮົາຈະໃຊ້ວິທີກົດ Shift ແລ້ວກົດສອງຄັ້ງໃສ່ຊ່ອງນີ້ ມັນກໍເກີດອັນນີ້ຂຶ້ນມາຄືກັນ ແຕ່ເຮົາກໍບໍ່ຈຳເປັນຕ້ອງມາຮອດຂັ້ນນີ້ກໍໄດ້. ໂອເຄເນາະ ຢູ່ໃນນີ້ກໍບໍ່ຕ້ອງແປງຫຍັງ ເພາະວ່າຄ່າພວກນີ້ມັນເປັນຄ່າທີ່ໄດ້ຈາກການວິໄຈ. ຖ້າເຮົາຊິປ່ຽນແທ້ ເຮົາຕ້ອງໄປເບິ່ງວ່າມັນເປັນໂຄງສ້າງແບບໃດ ໃຊ້ວັດສະດຸເກຣດໃດ ມາແຕ່ໃສ ອີ່ຫຍັງ ມັນຕ້ອງໄປລົງລາຍລະອຽດຫຼາຍ. ຕໍ່ໄປເຮົາຈະມາເຂົ້າ Modify Material ກົດເຂົ້າໄປເລີຍ. ມີຕົວດຽວໃຫ້ເຮົາເຮັດກໍຄືຕົວນີ້ ເປັນຄ່າກຳລັງແຮງອັດທີ່ເຮົາໃຊ້ ທີ່ເຮົາເລືອກໄປ 250 ນັ້ນ ຫຼືວ່າເປັນຄ່າອື່ນໆກໍແລ້ວແຕ່. ໂອເຄ ຫຼັງຈາກແລ້ວກົດໂອເຄອອກໄປເລີຍ. ໝົດການຕັ້ງຄ່າຢູ່ໃນຂໍ້ມູນຂອງຄອນກຣີດ ກົດໂອເຄ. ຕໍ່ໄປ ແອັດເຂົ້າອີກ. ບາດນີ້ເຮົາຈະມາສ້າງຣີບາ ເປັນເຫຼັກເສີມ ເຫຼັກເສັ້ນ ຕົວນີ້ ຕົວນີ້ສະແຕນດາດນີ້ ເຮົາກໍໃສ່ຕົວນີ້ໄປເລີຍ. ເກຣດນີ້ເຮົາຈະມາກຳນົດເອງອີກ. ໂອເຄ ບໍ່ເປັນຫຍັງ ບໍ່ຕ້ອງໄປສົນຕົວນັ້ນ. ເຮົາສາມາດຕັ້ງໃໝ່ເອງໄດ້ເບິດ ໃສ່ໃຫ້ຈື່ງ່າຍ ຈື່ງ່າຍ. ຕົວນີ້ແມ່ນເຮົາສ້າງຣີບານີ້ແມ່ນສ້າງບອກເກຣດເຫຼັກ ຫຼືວ່າຄຸນນະພາບຂອງເຫຼັກ ຄື SR SD SR ກຳລັງດຶງ 2400 SD ກຳລັງດຶງ 3000 ຂຶ້ນໄປ. ແມ່ນຕົວນີ້ເປັນໂຕສ້າງແຍກ. ໂອເຄ ກ່ອນອື່ນເຮົາຈະມາສ້າງໂຕ SR 2400 2400 KSC ຫຼືວ່າ SR 24 ເນາະ ທີ່ເຮົາໃຊ້ກັນເລື້ອຍໆ. ຢູ່ໃນນີ້ເຮົາຂ້າມໝົດຂັ້ນຕອນ ເຮົາເຮັດຢູ່ໃນນີ້ ໜຶ່ງ ສອງ ອັນນີ້ ເຂົ້າມາເລີຍ ແບບດຽວກັນກັບເຮັດຢູ່ໃນສະຕີວ ພວກເຫຼັກຮູບປະພັນ ເຫຼັກອັນນັ້ນ ເຫຼັກກ່ອງເຫຼັກແກ່ງນະ ຈະໃສ່ຄ່າແບບດຽວກັນເລີຍກໍໄດ້. ແຕ່ທີ່ຈິງເຮົາກະ ບໍ່ແມ່ນ ເພາະວ່າຕົວນີ້ເຮົາກຳນົດວ່າເປັນ 24 ມັນກໍມີຕາຕະລາງກຳນົດຕ່າງໆນານາ ຢູ່ໃນນີ້ກໍມີໃຫ້ ປັບ ນີ້ ຄືຢູ່ໃນນີ້ເຫຼັກກົມ SR24 ເຂົາບອກວ່ານີ້ເປັນການວິໄຈຂອງຄົນໄທເນາະ ຂອງກະຊວງຂອງເຂົາເຈົ້າວິໄຈ ເຂົາຈະໄດ້ຄ່າ 2004 ນີ້ເປັນຄ່າຕ່ຳສຸດຂອງຈຸດຂາກ ແລະ ກຳລັງສູງສຸດຢູ່ທີ່ 3900 ເຮົາຈະໃສ່ຕົວນີ້ເລີຍ. ຄືເຮົາເວົ້າກັນເມື່ອກີ້ນີ້ແມ່ນ 2400 FU ຈຸດຂາກກຳລັງດຶງບໍ່ໄດ້ແມ່ນ 4000 ເອີຍ 3900. ສ່ວນຕົວສອງໂຕນີ້ກໍແມ່ນເຮັດແບບດຽວກັນກັບຕົວກ່ອນ ຄູນ 1.1 ໃສ່ ໂດຍໃສ່ຄ່າ ຖ້າເປັນຂອງ FY ກໍເອົາ FY ມາຄູນ ນີ້ ຄູນ 1.1 ເຂົ້າໄປ. ຕໍ່ໄປ FU ກໍເອົາ FU ມາຄູນ 3900 ຄູນ 1.1. ໂອເຄ ໝົດໃນການໃສ່ຂໍ້ມູນຣີບາຕົວທີໜຶ່ງ SR24. ຕໍ່ໄປ ແອັດເຂົ້າມາອີກ ຫຼື add copy of material ໝາຍຄວາມວ່າມັນຈະກັອບຂໍ້ມູນພື້ນຖານມາໃຫ້ ພຽງແຕ່ເຮົາມາປ່ຽນຊື່ ປ່ຽນແຮງດຶງ ເຮົາກໍໃສ່ເລີຍ SD40. ຄັນເຮົາໃສ່ເຫຼັກ SD30 ເຮົາກໍໃສ່ 30 ແລ້ວໄປປ່ຽນຂໍ້ມູນຢູ່ໃນແຮງດຶງເປັນ 3000 ຄືຢູ່ໃນຕາຕະລາງນີ້ ມັນມີ SD30 SD40 SD50 ຄືຢູ່ໃນນີ້ເຮົາຈະໃສ່ SD40 ທີ່ເຮົາລຶ້ງ ເຮົາຄຸ້ນ ເຮົາເຄີຍ ແລ້ວເຮົາກໍໃສ່ຂໍ້ມູນຕ່ຳສຸດນີ້ ເຂົາຈະໃຫ້ມາ ເຂົາຈະຄົ້ນຄວ້າ 4000 ແຮງດຶງຈຸດປະໄລນີ້ກໍແມ່ນ 5700 ນີ້ ຖ້າໃສ່ຕົວ 3000 ນີ້ກໍແມ່ນ SD30 ກໍແມ່ນຕົວນີ້ ເຮົາກໍຈະຂ້າມໄປເລີຍ ເຮົາຈະມາໃສ່ຕົວນີ້ ໂອເຄເນາະ. ເຂົ້າ modify 4000 5700 ໂອເຄ ເອົາ FY ມາຄູນ 1.1 ເອົາ FU ມາຄູນ 1.1 ໂອເຄ ສິ້ນສຸດສ້າງແຮງດຶງຂອງເຫຼັກ ໝາຍຄວາມວ່າ SD SR ເຮົາໃສ່ຕອນໃດ ເປັນພວກເຫຼັກເສີມ SD ແມ່ນເຫຼັກເສີມເອກຂອງເຮົາ SR ເປັນເຫຼັກປອກສ່ວນໃຫຍ່ເລີຍ ແຕ່ວ່າຖ້າເຮົາໃສ່ SR ເປັນເຫຼັກເອກກໍໄດ້ ແລ້ວແຕ່ອາຄານຂະໜາດໃຫຍ່ຂະໜາດນ້ອຍ ແລ້ວກໍຄວາມໝັ້ນໃຈຂອງຜູ້ອອກແບບ ໂອເຄ ຖ້າມີຫຼາຍກວ່ານີ້ ເຮົາຈຳແນກຫຼາຍກໍສ້າງຂຶ້ນມາຫຼາຍ ຄືແຮງອັດຂອງເບຕົງນີ້ ຖ້າວ່າມີສ່ວນອື່ນທີ່ເຮົາໃສ່ກຳລັງສູງກວ່າເປັນພິເສດ ເຮົາກໍສ້າງຂຶ້ນມາໃໝ່ ເຮົາຈະບໍ່ລົງເລິກຫຼາຍກວ່ານີ້ເນາະ ໂອເຄໄປເລີຍ ໝາຍຄວາມວ່າອອກໃສ່ຂໍ້ມູນວັດສະດຸຂອງເຮົາແລ້ວ ຜ່ານໄປ. ຕໍ່ໄປເຮົາຈະມາສ້າງໜ້າຕັດ ເຂົ້າ Define Section Property ຢູ່ໃນນີ້ກໍມີໃຫ້ເຮົາເລືອກອີກຫຼາຍອັນຫຼາຍຕໍ່ Frame Section ບໍ່ອະທິບາຍຫຼາຍເນາະ ຮຽນມາຫຼາຍແລ້ວ ເສົາຄານ Slab ເຮົາຈະໃຊ້ມີແຕ່ສອງຕົວນີ້ Wall ອາຄານເຮົາບໍ່ໄດ້ໃຫຍ່ ບໍ່ມີຫ້ອງໃຕ້ດິນ ບໍ່ມີລິບ ບໍ່ໄດ້ໃຊ້ ຫຼືຢາກໃຊ້ກະເປືອງ ເພາະວ່າມັນເປັນຝາເບຕົງເສີມເຫຼັກ ຄັນຊິເວົ້າແລ້ວກະ ໂອເຄ ເຮົາຈະມາສ້າງແຕ່ Slab ກັບ Frame Section ເຮົາມາເຂົ້າ Frame Section ກ່ອນເລີຍ Frame Section ເຮົາຈະມາເຫັນຢູ່ໃນນີ້ ໂປຣແກຣມມັນຈະເຊັດມາໃຫ້ເຍອະແຍະ ລຶບອອກເລີຍ ວິທີລຶບກໍແມ່ນມາໃສ່ຕົວ Delete ຕົວນີ້ ບໍ່ຕ້ອງຮູ້ວ່າເປັນຫຍັງຕ້ອງໃສ່ມັນ ພຽງແຕ່ຄລິກເຂົ້າໄປ ລຶບເລີຍເນາະ ມີໃຫ້ໃສ່ແລ້ວເຮົາກໍລຶບ ເຮົາກໍໃສ່ ເສຍເວລາທຳຄວາມເຂົ້າໃຈຫຼາຍ ເສຍເວລາ ໂອເຄ ຕ້ອງສົດມັນທວງຫຍັງຂຶ້ນມາ ຂັ້ນຕອນນີ້ ມັນເຫຼືອໃຫ້ເຮົາອັນໜຶ່ງ ເພາະວ່າມັນບໍ່ຢາກໃຫ້ວ່າງ ເຮົາມາ ທຳອິດເຮົາມາ Import ບໍ່ແມ່ນ ເຮົາມາ Add New Add New Property Add ເຂົ້າໄປ ຢູ່ໃນນີ້ກໍມີໃຫ້ເລືອກ ໜຶ່ງ ເລືອກປະເພດ Section ຫຼືວ່າຮູບໜ້າຕັດ ຢູ່ໃນມັນກໍມີໃຫ້ເລືອກຕັ້ງແຕ່ແບບເຫຼັກ ແບບຄອນກຣີດ ເຮົາບໍ່ຕ້ອງສົນໃຈຫຼາຍ ຖ້າເຮົາເປັນເຮັດວຽກໂຄງສ້າງທຳມະດາ ຖ້າຜູ້ໃດມີເວລາ ຫຼືວ່າສົນໃຈກໍລອງໄປຄລິກໄປເລືອກເບິ່ງ ມັນກໍຊິມີຮູບແບບໜ້າຕ່າງໂຊຂຶ້ນມາໃຫ້ແບບຄ່າວໆ. ໃນທີ່ນີ້ເຮົາຈະເຮັດເສົາຄານເປັນຮູບນີ້ ນີ້ກໍເປັນເສົາໄດ້ ແຕ່ເຮົາບໍ່ໃຊ້ ເສົາໄດ້ ເສົາ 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 ໄດ້ ແຕ່ໃນທີ່ເຮົາຈະບໍ່ໃສ່ຫຼາຍອັນ ເຮົາຈະໃສ່ມີພວກອັນນີ້ລະ ປະມານນີ້ລະ. ໂຕນີ້ເຮົາຈະໃສ່ເຮັດຫຍັງ ກະຖ້າເບິ່ງ ບໍ່ຈື່ ບໍ່ແນ່ໃຈ. ກ່ອນອື່ນມາສ້າງເສົາຄານກ່ອນ ໃສ່ໜ້າຕັດສີ່ຫຼ່ຽມຂອງເຮົານີ້ລະ ເສົາຄານນີ້ ໃສ່ຊື່ເລີຍ ເສົາຂອງເຮົາ. ນີ້ມາໃສ່ເສົາຕໍໝໍກ່ອນກໍໄດ້ ເສົາຕໍໝໍ ໃສ່ GC ກໍໄດ້ ກຣາວ ເສົາຢູ່ລຸ່ມ ເພາະເຮົາມີ GC ໜ້າຕັດເທົ່າໃດ ກັບມາເບິ່ງໃນແບບ ຈະໄປໄວໆເນາະ ມີແຕ່ວ່າເຮົາຈື່ວ່າຂັ້ນຕອນເຂົ້າເປັນແນວໃດ ຕ້ອງໄປເອົາຂໍ້ມູນຢູ່ໃສ ເທົ່ານັ້ນກໍພໍ. ຄືເສົາຕົວນີ້ແມ່ນເສົາຢູ່ຮາກຖານເຮົານີ້ເນາະ. ໂອເຄ ມາວັດໄລຍະກັນເລີຍ. ນີ້ເສົາ 0.2 ຫຼືວ່າ 20 ເຊັນ. ຖາມວ່າເປັນຫຍັງຄືບໍ່ເອົາຂອບໃນ? ຂອບໃນມັນບໍ່ຖືກ ບໍ່ຕ້ອງໄປສົນ. ເບິ່ງຢູ່ນີ້ກໍໄດ້ ຂອບຄານກັບຂອບເສົາເນາະ ມາໃສ່ 20 ເຊັນນີ້ ເອົາຕົວນີ້ແຫຼະເລີຍ. ເວລາເຮົາ ຕົວນີ້ມັນບໍ່ມີລາຍລະອຽດບອກ ເຮົາກໍປະມານເອົາກໍໄດ້ ຄິດຊະວ່າເປັນພື້ນຖານ ແບບແທ້ໆ ມັນກໍຊິມີລາຍລະອຽດດີເທວໃຫ້ຢູ່ໃນໝາຍເຫດ ອີ່ຫຍັງກໍວ່າກັນໄປ. ຢູ່ໃນນີ້ເຮົາຈະໃສ່ ມັນເປັນເສົາຂະໜາດດຽວກັນເບິດ ມັນຈະສະດວກ ໂຕຈຳລອງສອນໂຕນີ້. ໂອເຄ ເຮົາມາໃສ່ ເຮົາມາຕັ້ງຄ່າກັນເປັນເສົາ 200 ຄູນ 200 ມິນລີແມັດ. ການໃສ່ຊື່ນີ້ມັນກໍມີປະໂຫຍດ ເວລາເຮົາຣີພອດ ຫຼືວ່າເວລາເຮົາຣີພອດຫັ້ນລະ ມັນຈະສະແດງໃຫ້ເຮົາເຫັນຕອນນັ້ນ ແລະ ເຂົ້າໃຈງ່າຍວ່າຂະໜາດເທົ່າໃດ ເປັນບ່ອນໃດ ເສົາບ່ອນໃດ ຄານບ່ອນໃດ. ໂອເຄ ເຮົາມາໃສ່ຂໍ້ມູນເສົາ ຄວາມກວ້າງ ຄວາມເລິກ ເດັບ ວິດ ຫຍັງ ຄືເດັບນີ້ກໍເປັນຄວາມສູງ ວິດຄວາມກວ້າງ ນີ້ແບບນີ້. ຖ້າວ່າສ່ວນນີ້ບໍ່ຈຳເປັນຕ້ອງຈື່ກໍໄດ້ ຄັນເຮົາໃສ່ໄປຜິດມັນກໍຊິ ແບບຄືຄັນເຮົາໃສ່ໄປ 40 ແລ້ວຕົວນີ້ເຮົາໄປໃສ່ 10 ມັນກໍຊິ ນີ້ ປ່ຽນຮູບໃຫ້ຢູ່ນີ້ ມັນກໍສະແດງເຫັນງ່າຍໆ ວ່າມັນເປັນຮູບເປັນໄປທາງໃດ. ສ່ວນໄອ້ແກນສອງແກນສາມຫັ້ນ ກໍບໍ່ຟ້າວວ່າກັນ ນີ້ເຮົາຈະມາວ່າກັນຕອນນີ້ພໍດີເລີຍ. ຢູ່ໃນນີ້ເຮົາຈະມາສັງເກດ ຫຼືວ່າໃສ່ໃຈກໍແມ່ນຈຸດໜຶ່ງ ຕົວນີ້ ສອງ ສາມ ສີ່ ຫ້າ ນີ້ ຫົກ ເຈັດ ແປດ ເກົ້າ 10 ໂອ້ຍ ຫຼາຍ ບໍ່ຟ້າວວ່າກັນເນາະ. ມາເລີ່ມຕົ້ນທີ່ຕົວນີ້ ຖ້າເຮົາສ້າງໜ້າຕັດເປັນເສົາ ເຮົາກໍມາເລືອກເອົາຕົວນີ້ ຖ້າເຮົາສ້າງໜ້າຕັດເປັນຄານ ເຮົາກໍມາເລືອກເອົາຕົວນີ້ ໂອເຄເນາະ. ຕົວນີ້ ອັນນີ້ ຣີບາແມເທີຣຽວ ໝາຍຄວາມວ່າເຫຼັກທີ່ເຮົາມາເສີມຫັ້ນ ເລືອກເຫຼັກເສີມ ລອງຕົວນີ້ ລອງຕົວນີ້ແມ່ນເຫຼັກເສີມອີກ ເຂົ້າໃຈງ່າຍໆເລີຍ. ຄອນຟິນເມັນ ຕົວນີ້ແມ່ນເຫຼັກເສີມ ເຫຼັກປອກ ບໍ່ຕ້ອງສັບສົນ ກໍຄືມີເຫຼັກເສີມອີກ ແລ້ວກໍເຫຼັກປອກ. ບັດນີ້ເຮົາສ້າງຂໍ້ມູນມາກໍແມ່ນຕົວນີ້ແຫຼະ. ຄັນເປັນເຫຼັກເສີມເອກ ເຮົາໃສ່ SD 40 ຫຼືວ່າ SD 30 ຕົວເຮົາສ້າງມາ ແມ່ນເຫຼັກກຳລັງສູງສຸດທີ່ມາຮັບໂມມັງ. ໂອເຄ ບໍ່ຕ້ອງເຂົ້າໃຈວ່າ ອະທິບາຍໂມມັງແມ່ນຫຍັງຕໍ່ໄປ. ຕໍ່ໄປແມ່ນເຫຼັກປອກ ເຫຼັກປອກເຮົາໃສ່ເຫຼັກທີ່ມີກຳລັງຕ່ຳ. ເປັນຫຍັງຈຶ່ງໃສ່ກຳລັງຕ່ຳມາເຮັດເຫຼັກປອກ? ເພາະມັນມີຜົນກັບການງໍເຫຼັກອີ່ຫຍັງຫັ້ນແຫຼະ. ກຳລັງສູງມັນງໍເຫຼັກຍາກ ວ່າຊັ້ນຊະ. ເພາະວ່າບໍ່ວ່າເຫຼັກ ບໍ່ວ່າເບຕົງ ເວລາທີ່ມັນມີກຳລັງສູງຂຶ້ນໄປເທົ່າໃດ ການຍືດຫົດຂອງມັນຫັ້ນກໍຈະຕ່ຳລົງ. ເຂົ້າໃຈເທົ່ານີ້ພໍ. ຖ້າຢາກຮູ້ເລິກກວ່ານັ້ນກໍຫາຖາມນອກຮອບ ຫຼືວ່າອ່ານປຶ້ມ. ສ່ວນຕົວນີ້ແມ່ນໜ້າຕັດຂອງເຮົາເປັນປະເພດໃດ? ສີ່ແຈ ມຸງມົນ. ດຽວນີ້ເຮົາຈະເລືອກເປັນສີ່ແຈ. ໂອເຄ ຕົວນີ້ເປັນວິທີການເສີມເຫຼັກປອກ. ເສີມແບບດຽວ ກໍຄືແບບສີ່ແຈດຽວໆເລີຍ ພຽວໆ. ບັດຕົວນີ້ ສະໄປຣໍແມ່ນແບບລໍຊໍ ນີ້ ຂຶ້ນໄປເລີຍຈັ່ງຊີ້. ໂອເຄເນາະ ບໍ່ຕ້ອງສົນໃຈຫຼາຍ ຫຼືວ່າສົນໃຈໄວ້ແດ່ກໍໄດ້. ສ່ວນຕົວນີ້ກວດສອບກັບອອກແບບນີ້ ປົກກະຕິເຮົາຈະໃຊ້ຕົວກວດສອບ ເພາະເຮົາຈະບໍ່ເຮັດອອກແບບ. ເປັນຫຍັງ? ເພາະເຮົາບໍ່ເຊື່ອໃຈຄອມພິວເຕີ ຫຼືວ່າຊອບແວ ບໍ່ຈັກວ່າຂອງເຮົາໃຊ້ຂອງແທ້ ຂອງເຮົາບໍ່ແມ່ນຂອງແທ້ ແລ້ວກໍບໍ່ຮູ້ວ່າມັນເຮັດຖືກຮ້ອຍຫຼືບໍ່ ເຮົາຈຶ່ງບໍ່ຄ່ອຍໃຊ້. ເຮົາຈະມາເອົາໂຕກວດສອບ. ໂອເຄເນາະ ຜ່ານໄປຂັ້ນຕອນນີ້. ບໍ່ເຂົ້າໃຈ ຟັງບໍ່ທັນ ກັບຄືນມາເບິ່ງຕົວນີ້. ບາດນີ້ມາເບິ່ງຕົວນີ້ ມັນຈະແບ່ງອອກເປັນສອງສ່ວນ ຄືສ່ວນເຫຼັກເສີມເອກ ກັບເຫຼັກປອກ. ໂອເຄ ເຂົ້າໃຈ ຈື່ ບໍ່ຈື່ ກັບຄືນ. ໂຕແຖວທຳອິດແມ່ນ clear cover clear cover ແມ່ນໄລຍະນີ້ເນາະ ສົມມຸດວ່າເປັນເສົາ clear cover ກໍແມ່ນໂຕນີ້ໂລດ ມີເຫຼັກປອກ clear cover ແມ່ນໄລຍະໂຕນີ້ ຂອບຫາຂອບເຫຼັກປອກ ຂອບເບຕົງຫາຂອບເຫຼັກປອກ ນີ້ແມ່ນ clear cover. ເພາະບັດນີ້ເຮົາມາເບິ່ງຢູ່ໃນມາດຕະຖານ ຫຼືວ່າຂໍ້ກຳນົດການອອກແບບ ມັນກໍຊິມີໃຫ້ອີກ ອຶກກະທຶກ ຈັກແມ່ນອີ່ຫຍັງເນາະ ຈັກໄປຢູ່ໃສລະ ຫາບໍ່ເຫັນລະ ບໍ່ຈື່ຄ່າມາດຕະຖານອີ່ຫຍັງ. ໂອເຄ ອະທິບາຍກັນຢູ່ໃນນີ້ເລີຍກໍໄດ້. ປົກກະຕິ cover ທີ່ຢູ່ຊັ້ນໃຕ້ດິນ ເຂົາຈະໃຊ້ 7.5 ຊັງຕີແມັດ. ຂ້ອຍກໍຍັງຄິດວ່າມັນໜາ ແຕ່ວ່າຈຳເປັນຕ້ອງໄດ້ໃຊ້ໃນສະຖານທີ່ທີ່ມັນໃກ້ນ້ຳທະເລອີ່ຫຍັງ ແຮ່ງສຳຄັນໂຕນີ້ ມີຜົນຕໍ່ໂຄງສ້າງ. ໂອເຄ ເຮົາເຂົ້າໃຈເປັນພື້ນຖານ. ຢູ່ໃນປະເທດເຮົານີ້ ເປັນໂຄງສ້າງທີ່ບໍ່ຢູ່ໃກ້ນ້ຳ ບໍ່ໃກ້ລະດັບນ້ຳໃຕ້ດິນ ໃສ່ລະດັບ 5 ກໍພໍ. ເຮົາຕ້ອງເຊບຕີ້ໄວ້ກ່ອນ 5 ຂຶ້ນໄປ ຕ່ຳສຸດ 5 ຊະ. ບາດນີ້ ໂຄງສ້າງທີ່ຢູ່ໃກ້ໜ້າດິນ ຕິດໜ້າດິນ ເຂົາໃຫ້ໃສ່ຢູ່ທີ່ປະມານ 5 ນີ້ແຫຼະ 4 ຫາ 5 ບໍ ຫຼື 5 ບໍ່ຈື່. ບາດນີ້ໂຄງສ້າງທີ່ຢູ່ເໜືອຂຶ້ນໄປສຳຜັດກັບອາກາດ ຄັນເປັນເສົາຄານເຂົາຈະໃຫ້ໃສ່ 4 ໄປອ່ານ ໄປຫາເສີດຫາໃນເນັດໄດ້ໂຕນີ້. ເປັນພື້ນນີ້ແມ່ນ 2.5 ເຊັນ ຖ້າເປັນພື້ນ. ໂຕພວກນີ້ມັນຫຼາຍຢູ່ ສ່ວນຫຼາຍເຮົາກໍໃສ່ 2.5 ເກືອບເບິດ. ໂອເຄເນາະ ຢູ່ໃນນີ້ເຮົາຈະໃສ່ ຄືເສົາຕໍໝໍ ເສົາຕໍໝໍຂອງເຮົາໃສ່ເປັນ 5 ເນາະ. ບາດນີ້ຕໍ່ມາແມ່ນນຳເບີ ມີນຳເບີສອງໂຕເນາະ ແລະໂຕທີ່ແບ່ງແຍກກໍແມ່ນ 2 ກັບ 3 ນີ້ ເຫັນເນາະ 2 ກັບ 3 ໂຕແບ່ງແຍກ. ບາດນີ້ມັນມາພົວພັນກັບຮູບໜ້າຕັດໂຕມັນສະແດງໃຫ້ເບິ່ງຢູ່ນີ້ 2 ກັບ 3 ແມ່ນນີ້ແຫຼະ ເຂົາຈະສ້າງແກນຂຶ້ນມາໃຫ້ເບິ່ງຢູ່ນີ້. ສະນັ້ນວິທີເບິ່ງແມ່ນ bars along 3 ນີ້ແມ່ນ bar along 3 ນີ້ແມ່ນຢູ່ໃນແກນຂະໜານກັນກັບເສັ້ນ 3 ໂຕເຂົາຈຳລອງມາ ແກນຂະໜານນີ້ ແກນຂະໜານນີ້ແມ່ນໂຕໃດ? ແມ່ນເຫຼັກໂຕນີ້ ໂຕນີ້ ໂຕນີ້ ໝາຍຄວາມວ່າເຂົາໃຫ້ໃສ່ຈຳນວນເຫຼັກຢູ່ໃນແຖວນີ້ ຢູ່ໃນເສັ້ນຂະໜານໂຕນີ້ນີ້ ຊິໃສ່ຈັກເສັ້ນ ຄືຢູ່ໃນນີ້ບອກສາມເສັ້ນນີ້ ມີສາມເສັ້ນພໍດີເລີຍ ໜຶ່ງ ສອງ ສາມ. ສ່ວນຢູ່ໃນແກນ 2 ນີ້ແມ່ນຫ້າເສັ້ນ ຢູ່ໃນນີ້ເຂົາໃສ່ນີ້ ໜຶ່ງ ສອງ ສາມ ສີ່ ຫ້າ. ສະນັ້ນລະ ເຮົາເລືອກໃສ່ເລີຍ ຂອງເຮົາເປັນເສົາ 20 ຄູນ 20 ໂອ້ຍ ນ້ອຍ ເຮົາໃສ່ສອງເສັ້ນພໍ. ໂອເຄ ຜ່ານໄປໂຕນີ້ ຈົບ. ຟັງບໍ່ທັນຟັງໃໝ່. ຢູ່ໃນໂຕນີ້ ລອງໂຕນີ້ bar size ນີ້ແມ່ນຂະໜາດ ວ່າໂຕນີ້ corner corner ນີ້ແມ່ນ ອະທິບາຍຍັງໄງ corner ກໍແມ່ນໂຕແຈນີ້ ນີ້ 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 ເຫຼັກໂຕນີ້ ມາໂຕລອງໂຕນີ້ bar size ນີ້ ອັນ area ນີ້ ໝາຍຄວາມວ່າມັນຢູ່ຊ່ວງນີ້ ຢູ່ລະຫວ່າງກາງຂອງ corner ນີ້ ນີ້ເນາະ. ໂອເຄເນາະ ເລືອກເຂົ້າໄປເລີຍ. ອາຄານນ້ອຍ ເສົາຕໍໝໍ ໂອ້ຍ ເຫຼັກ 12 ຂະໜາດສະເພາະອາຄານສອງຊັ້ນໜຶ່ງ ວ່າຊັ້ນຢູ່ໃດ໋. ມາລອງວິເຄາະເບິ່ງ ມາລອງອອກແບບເບິ່ງ ດີໄຊ. ຕໍ່ມາ ມາເຂົ້າສ່ວນເຫຼັກປອກນີ້ ເຫຼັກປອກກໍບໍ່ມີຫຍັງຫຼາຍ ຄ້າຍໆກັນກັບເມື່ອກີ້ລະ ແຕ່ວ່າມັນຫຼຸດຂັ້ນຕອນລົງ ກໍຄື ໜຶ່ງ ມັນໃຫ້ໃສ່ຂະໜາດເຫຼັກປອກເລີຍ ຂະໜາດເຫຼັກປອກ ເລືອກເລີຍ ຟີ 6 ໃສ່ກັນປະຈຳ ອາຄານນ້ອຍ ສະບາຍ. ສອງ ແມ່ນໂຕນີ້ ລອງນີ້ spacing ນີ້ ໝາຍຄວາມວ່າໃຫ້ໃສ່ໄລຍະເຫຼັກປອກໂດຍປະມານເບື້ອງຕົ້ນວ່າເຮົາຈະໃສ່ເທົ່າໃດ ໃສ່ 15 ເລີຍກໍໄດ້ ບໍ່ຕ້ອງແປງຫຼາຍ. ຕໍ່ໄປແມ່ນນີ້ ນຳເບີ ນີ້ ມີ 3 ກັບ 2 ມາອີກແລ້ວ. ແມ່ນຫຍັງ 3 ກັບ 2 ບາດນີ້ ຄ້າຍໆກັນເລີຍ ແກນຂະໜານ 3 2 ເມື່ອກີ້. ສົມມຸດເສົາເຮົາ ໂຕນີ້ແມ່ນໃສ່ຈຳນວນຂາເຫຼັກປອກ ຄືປົກກະຕິຂອງເຮົາມີເຫຼັກປອກຈັ່ງຊີ້ ມີເຫຼັກສອງເສັ້ນນີ້ ຄືເຮົາເຮັດເມື່ອກີ້. ແກນ 3 ກໍແມ່ນນີ້ ເສັ້ນນອນນີ້ ແກນ 3 ເສັ້ນນອນນີ້ ນີ້ ແບບດຽວກັນ ເສັ້ນຂະໜານນີ້. ມັນບອກວ່າເປັນສາມ ສະແດງວ່າຂອງເຮົາມັນຕ້ອງສ້າງຂຶ້ນມາ ໝາຍຄວາມວ່າເວລາເຮົາອອກແບບແທ້ ມັນຈະມີເຫຼັກອີກຕົວໜຶ່ງມາຢູ່ນີ້ ມັນຈຶ່ງເປັນສາມ ມັນຈຶ່ງນັບສາມໄດ້ເນາະ. ແກນສອງກໍແບບເຊັ່ນດຽວກັນ ແບບດຽວກັນເລີຍ ນີ້ເນາະ ເຮົາມີເຫຼັກເສີມອີກສີ່ຕົ້ນ ສີ່ໂຕ ເຫຼັກປອກຈັ່ງຊີ້. ແກນສອງ ຖ້າມັນໃສ່ມາສາມແນວນີ້ ໝາຍຄວາມວ່າເບື້ອງຂະໜານແກນສອງນີ້ ມັນຕ້ອງມີເຫຼັກປອກເຂົ້າມາອີກຂາໜຶ່ງ ນີ້ເປັນແນວນີ້ ນັບໜຶ່ງ ສອງ ສາມ ເຂົານັບແນວນີ້ ນັບຂາເຫຼັກປອກ ໂອເຄເນາະ. ຜ່ານໄປ ຟັງບໍ່ທັນຟັງໃໝ່. ບາດນີ້ເຮົາໃສ່ສອງອັນນີ້ ສອງຂານີ້ສະບາຍພໍລະ ຄິດວ່າເດ້ ອາຄານນ້ອຍ ເພາະວ່າເຮົາໄປວິເຄາະເບິ່ງ ໂອເຄເລີຍ ຢູ່ໃນເສົາຕໍໝໍ້ແລ້ວ. ບາດນີ້ລຶບຕົວນີ້ອອກໄດ້ ໂອເຄ ໃຜບໍ່ລຶບກໍໄດ້. ຕໍ່ໄປແມ່ນສ້າງເສົາຊັ້ນໜຶ່ງ ຖ້າວ່າເສົາຊັ້ນສອງຄືກັນ ໃສ່ອັນດຽວເລີຍໄດ້ ມີຫຼາຍຊັ້ນກໍແລ້ວແຕ່ຂະໜາດ ປ່ຽນກໍສ້າງໄປເລື້ອຍໆ. ມາເບິ່ງຊັ້ນໜຶ່ງ ຊັ້ນໜຶ່ງ ຊັ້ນສອງກໍໄດ້ ຂະໜາດດຽວກັນ ເບິ່ງນີ້ 20 ໂອເຄ 20 ຄືກັນເບິດ 20 ຄືກັນເບິດ ໝາຍຄວາມວ່າ ຕົວທີໜຶ່ງນີ້ເຮົາປ່ຽນເປັນເຫຼັກອັນນັ້ນຊະ ປ່ຽນເປັນຟີ 16 ຊະ. ໂອ້ ເສຍໃຫຍ່ໂພດ 12 ນີ້ແຫຼະ. ບາດນີ້ເຮົາບໍ່ໃຊ້ວິທີ add new ກໍໄດ້ ເຮົາ add copy ກໍໄດ້ ເອົາຄ່າຂໍ້ມູນຕົວເກົ່າໄປ ເຮົາປ່ຽນຊື່ເປັນ C C ລະລະ ບໍ່ມີ G ໃສ່ໄລຍະ ແລ້ວກະຫົວໜ່ວຍ ເຂົ້າ modify rebar ມາແກ້ໄຂເຫຼັກເສີມຂອງມັນ. ບາດນີ້ຂອງເຮົາເສົາຊັ້ນໜຶ່ງນະ ມັນຈະຮັບນ້ຳໜັກໜ້ອຍລົງບໍ່? ກະໃສ່ 12 ຄືເກົ່າແຫຼະ ແຕ່ຖ້າເຮົາແຍກໄປເສົາຊັ້ນສອງ ເຮົາໃສ່ເຫຼັກເສີມໜ້ອຍລົງກໍໄດ້ ຕົວນັ້ນ ໝາຍຄວາມວ່າເຮົາແຍກລະອຽດ. ແຕ່ວ່າໃນນີ້ທີ່ເຮົາຈະໃສ່ເຫຼັກເສີມອັນດຽວກັນເບິດເນາະ ໂອເຄເລີຍ ຈົບ. ທີ່ຈິງເຮົາໃສ່ຍັດກັນເລີຍກໍໄດ້ ແຕ່ບາງເທື່ອກັນວ່າເສົາຕໍໝໍ້ມັນຮັບນ້ຳໜັກຫຼາຍແລ້ວມັນບໍ່ຜ່ານ ເຮົາຕ້ອງມາແປງເຫຼັກເສີມ ຫຼືວ່າແປງຂະໜາດໜ້າຕັດຫຍັງ ເຮົາກໍເລີຍແຍກແບບນີ້ໄວ້. ຖ້າຫຼາຍຊັ້ນເຮົາແຍກເປັນໂຊນຍິ່ງດີ ເພື່ອວ່າມັນຈະແກ້ໄຂເປັນກຸ່ມງ່າຍ. ໂອເຄເນາະ ຕໍ່ໄປແມ່ນສ້າງຄານ add new ຫຼືວ່າ add copy ກໍໄດ້ຄືກັນ. ບາດນີ້ເຮົາມາໃສ່ຊື່ເລີຍ ເປັນຄານຄໍດິນ ກ່ອນອື່ນ GB ເຂດຂະໜາດເທົ່າໃດ ກັບໄປເບິ່ງແບບກ່ອນ. ມາເບິ່ງຮູບຕັດນີ້ເນາະ ເສັ້ນຄານມັນຈະນັບຢູ່ເສັ້ນສີເຫຼືອງໆນີ້ 20 ຄູນ 40 ໂອເຄ ທຸກຄົນສາມາດເອົາໄປເຮັດແບບຕົວເອງໄດ້. ໂອເຄ ມາໃສ່ນີ້ເລີຍ 20 ຄູນ 40 ຊັງຕີແມັດ. ນີ້ເຫັນບໍ່? ເຫັນແລ້ວວ່າມັນບໍ່ຖືກ ມັນກັບຫົວກັນລະ. ປົກກະຕິມັນຕ້ອງສູງເນາະ ເບື້ອງສູງເນາະ ມັນຕ້ອງຕັ້ງຄານ. ສ່ວນຫຼາຍເຂົາຈະບໍ່ເຮັດຄານນອນ. ບາດນີ້ເຮົາເຂົ້າ modify rebar ກັນ. ໂອເຄເນາະ ໄວໆ ໄວໆ ເສຍເວລາຫຼາຍ. ໂອເຄ ສຳຄັນກໍຄືເຊັ່ນເຄີຍ ໜຶ່ງ ສຳຄັນແມ່ນເລືອກຕົວນີ້ ແລະ ພວກນີ້ມັນຈະປ່ຽນໄປຕາມການເລືອກຢູ່ນີ້. ມາເລືອກເປັນ beam ເລືອກເປັນ beam ລະ ເຫັນບໍ່? ມັນຈະປ່ຽນລະຢູ່ໃນນີ້ ໝາຍຄວາມວ່າການໃສ່ຂໍ້ມູນຂອງເຮົາຈະເຫຼືອແຕ່ເຫຼັກເສີມກັບ cover. ໂອເຄ ມາອະທິບາຍຕໍ່ເລີຍ. ລອງຕົວເກົ່າເລີຍ ເຫຼັກເສີມເອກກັບເຫຼັກປອກ ນີ້ເຂົ້າໃຈງ່າຍ. ບາດຕົວນີ້ເຂົາຂຽນບອກວ່າ cover to ນີ້ເຫຼັກເສີມເອກນີ້ group centroid ໝາຍຄວາມວ່າ group ລະ centroid ໝາຍຄວາມວ່າ ນີ້ສົມມຸດນີ້ເປັນໜ້າຕັດຄານ ມີເຫຼັກປອກ ໂອເຄເນາະ ມັນຈະບໍ່ຄື clear cover ເມື່ອກີ້ລະ ບໍ່ແມ່ນລະ ມີເຫຼັກເສີມເອກ ນີ້ ຂອງເຮົາໃສ່ເຫຼັກເສີມເອກຊັ້ນດຽວ ປົກກະຕິ ຖ້າເປັນຄານນ້ອຍ ແຕ່ບັງເອີນວ່ານີ້ເປັນຄານ 40 ໂອ້ ໃຫຍ່ ສູງຢູ່ໄດ໋ເນາະ 40 ເນາະ ສູງຢູ່. ເຮົາອາດຈະໃສ່ເຫຼັກເສີມຊັ້ນລຸ່ມສອງຊັ້ນ ເຫຼັກເສີມລຸ່ມສອງຊັ້ນ ນີ້ ແລ້ວບາດນີ້ເຂົາບອກວ່າ group centroid ມັນໝາຍຄວາມວ່ານີ້ເປັນ group ໜຶ່ງ ຖ້າເຮົາ make group ມັນຈະມີເສັ້ນຂອບໃຫ້ ຖ້າເຮົາເຮັດ AutoCAD SketchUp ເລື້ອຍໆ ມັນຈະເປັນຂອບ group ໃຫ້ເນາະ ຂອບ group ຂອບ box ແລະ centroid ໝາຍຄວາມວ່າຈຸດເຄິ່ງກາງມັນນີ້ແຫຼະ ນີ້ເອີ້ນວ່າ centroid. ບາດນີ້ມັນຈະແຍກ top bar bottom ໝາຍຄວາມວ່າມັນຈະແຍກສ່ວນເທິງ ສ່ວນລຸ່ມ. ຖ້າເທິງເຮົາໃສ່ສອງຊັ້ນ ກະເຮັດແບບດຽວກັນ ຫາ centroid ຂອງມັນ. ຫຍຸ້ງຍາກບໍ່? ໂອເຄ ບາດນີ້ວິທີຫາ ເຮົາສາມາດເອົາໄປກອກສູດໃສ່ Excel ໄດ້ເລີຍ. ເຮັດເທື່ອດຽວ ໄດ້ໃຊ້ຫຼາຍເທື່ອ ໄດ້ໃຊ້ຕະຫຼອດໄປ. ນີ້ ສົມມຸດວ່າເຮົາມີເຫຼັກເສີມຊັ້ນດຽວ group centroid ເຮົາກໍຢູ່ລະຫວ່າງກາງຂອງນີ້ ລະຫວ່າງກາງຂອງເຫຼັກເສີມເອກ. ວິທີຊອກກໍແມ່ນເອົາ clear cover ໝາຍຄວາມວ່າເຫຼັກ cover ຂອບນອກ ຂອບນອກນີ້ ຂອບນອກ ຕັ້ງແຕ່ເບຕົງ ຄອນກຣີດ ຫາຂອບຂອງເຫຼັກປອກ ສັນຍະລັກເປັນ CG ກໍໄດ້ ບວກໃຫ້ free ເຫຼັກປອກ free RB ໂອເຄ ແລ້ວກໍມາບວກໃຫ້ free DB ຫານສອງ ເອົາ CG ບວກໃຫ້ RB ຕ້ອງເປັນຫົວໜ່ວຍດຽວກັນເນາະ ຈື່ຢ່າລືມ ບວກໃຫ້ DB ຫານສອງ ນີ້ສູດມັນເນາະ ເປັນຕົວນີ້. ສະນັ້ນ ຢູ່ນີ້ເຮົາໃສ່ສອງຊັ້ນ ຕົວລຸ່ມຊັ້ນໜຶ່ງ ຕົວເທິງ ໝາຍຄວາມວ່າຊັ້ນໜຶ່ງນີ້ ມັນຈະມີຈັ່ງຊີ້ ມີເຫຼັກປອກ ມີ cover ຂຽນເຂົ້າໄປເລີຍຊັ້ນເທິງ. cover ຂອງເຮົາແມ່ນຄານຄໍດິນ ເຮົາຈະໃສ່ cover ຢູ່ທີ່ 4 ເຊັນ 5 ເຊັນຊະເນາະ 5 ເຊັນ ມັນຕິດດິນ 5 ເຊັນ. ເຮົາຂຽນກອກເຂົ້າໃນນີ້ເລີຍ ບວກລົບຄູນຫານແບບ Excel 4 ເຊັນ. ເຫຼັກປອກຂອງເຮົາແມ່ນ phi 6 phi 6 phi 6 ແມ່ນຫົວໜ່ວຍມິນລີແມັດ ຫົວໜ່ວຍມິນລີແມັດ ເຮົາຕ້ອງເປັນຫົວໜ່ວຍຊັງຕີແມັດໃຫ້ມັນຄືກັນ ເພາະຢູ່ໃນນີ້ເປັນຫົວໜ່ວຍຊັງຕີແມັດ. ເຮົາເອົາ 6 ຫານ 10 ໂອເຄ ບວກໃຫ້ phi ເຫຼັກເສີມເອກ ເຮົາໃສ່ຊັ້ນດຽວ ເຮົາກະໃສ່ຂະໜາດຂອງມັນມາເຂົ້າເລີຍ. ເຮົາຄິດໄວ້ກ່ອນວ່າເຮົາຊິໃສ່ເຫຼັກຫຍັງ. ສົມມຸດເຮົາໃສ່ເຫຼັກ 12 ນ້ອຍໆ ບໍ່ນ້ອຍບໍ່ໃຫຍ່ ເຫຼັກ 12 ຫານ 10 ປ່ຽນຫົວໜ່ວຍ ແລ້ວກໍມາຫານສອງ ມັນຢູ່ເຄິ່ງໜຶ່ງ. ໂອເຄເນາະ ແລ້ວເຮົາຈະມີຮູບໃຫ້ອະທິບາຍນຳຫຼັງອີກ ຮູບໃຫ້ຫຼັງຈາກເຮັດວິດີໂອນີ້ແລ້ວ ມີຮູບປະກອບໃຫ້ອະທິບາຍວິທີຄິດໄລ່ ຫານສອງ ຫານ 10 ຫານສອງ ຄູນກັນໄດ້ເນາະ ເປັນ 20 ເນາະ. ໂອເຄ ເຮົາຈະໄດ້ຄ່າ centroid ຕົວທຳອິດ. ບາດຕົວລຸ່ມກໍແມ່ນຂອບເບຕົງ ເຫຼັກປອກ ເຮົາຈະໃສ່ສອງຊັ້ນ ມັນຈະມີໄລຍະວ່າງ ໄລຍະຫ່າງຕົວນີ້ຂຶ້ນມາ. ຂ້ອຍຈະໃສ່ຂັ້ນຕ່ຳ 2.5 ໝາຍຄວາມວ່າ 2.5 ນີ້ເປັນຂັ້ນຕ່ຳທີ່ກ້ອນຫີນລອດຜ່ານໄດ້ ກະແລ້ວແຕ່ກັບອັນນັ້ນອີກ. ໂອເຄເນາະ ກໍຈະໃສ່ 5 cover clear cover ບວກໃຫ້ເຫຼັກປອກ 6 ຫານ 10 ຫັ້ນ ໝາຍຄວາມວ່າປ່ຽນຫົວໜ່ວຍຊັງຕີແມັດຫັ້ນ ຫຼືວ່າໃສ່ 0.6 ກໍໄດ້. ຖ້າໃສ່ 0.6 ບໍ່ຕ້ອງມີຫານ 10 ເນາະ 0.6 ໂອເຄ ບໍ່ໂອເຄ 0.6 ບວກໃຫ້ ມັນມີນີ້ເນາະ ເຮົາຈະໃສ່ນີ້ ເຫຼັກປອກຕົວນີ້ ໜຶ່ງ ເຫຼັກ phi 12 5 ບວກໃຫ້ 0.6 ບວກໃຫ້ເຫຼັກ phi 12 ບວກໃຫ້ ຄືເຮົາເວົ້າເມື່ອກີ້ນີ້ centroid ຂອງກຸ່ມມັນຈະຢູ່ນີ້ ຖ້າວ່າມັນຫຼາຍຂຶ້ນ centroid ມັນກະຊິຫຍັບມາຢູ່ລະຫວ່າງກາງ. ຄືເຮົາເວົ້າເມື່ອກີ້ນີ້ແມ່ນ ຕົວນີ້ແມ່ນເຮົາໃສ່ 2.5 centroid ຢູ່ນີ້ ໝາຍຄວາມວ່າເຄິ່ງໜຶ່ງຂອງຕົວນີ້ ເຮົາຕ້ອງເອົາໄລຍະຕົວນີ້ມາຫານສອງ. ໂອເຄເນາະ ແໝ ມັນໃຫ້ກອກໃໝ່ເລື້ອຍໆ. ໂອເຄ ເອົາ 0.6 ບວກ 1.2 ບວກ 2.5 ຫານສອງ ນີ້ເນາະ. ໂອເຄ ໄດ້ 8 ໂອເຄໄປເລີຍ ເຮົາບໍ່ຕ້ອງປັດ ບໍ່ຕ້ອງຫຍັງກໍໄດ້. ໂອເຄ ຄານຄໍດິນຮຽບຮ້ອຍ. ໂອເຄໄປ ບາດນີ້ເຮົາຈະມາສ້າງຄານ ຄານພື້ນຊັ້ນສອງ add copy ເລີຍກໍໄດ້ add copy add copy ໃສ່ຊື່ beam 2 200 ຖ້າຈື່ບໍ່ຜິດ ຄານຂະໜາດດຽວກັນ ກໍໃສ່ໃຫຍ່ຢູ່ສົມຄວນ ຂະໜາດດຽວກັນນີ້ ຊ່ວງ 4 ແມັດນີ້ ນີ້ 200 200 ກັບ 400 ມິນລີນີ້ 200 ຄູນ 400 ມິນລີແມັດ ໂອເຄ ບາງທີລືມເວົ້າຕົວນີ້ ນີ້ມັນມີສ່ວນສຳຄັນ ໜຶ່ງ ສອງ ສາມ ສີ່ ເນາະ ຕົວນີ້ຂ້ອຍລືມປ່ຽນ ທຸກອັນເລີຍ ຕ້ອງໄດ້ປ່ຽນ ປ່ຽນໄປຕາມປະເພດວັດສະດຸຂອງເຮົາ ຄືຄານເຮົາເປັນຄານຄອນກຣີດ ເຮົາກໍຕ້ອງມາໃສ່ຕົວຄອນກຣີດ ກຳລັງອັດຂອງເຮົາ ຕົວນີ້ ໂອເຄ ແລ້ວເຮົາຈະໄປປ່ຽນຕົວອື່ນຄືກັນ ຕົວນີ້ເປັນຄ່າຕົວເກົ່າ ຕົວນີ້ຕົວເກົ່າເບິດ ເພາະວ່າຄານໜ້າຕັດຕົວດຽວກັນ ແຕ່ບາງຄັ້ງກໍເຫຼັກເສີມຕ່າງກັນ ກໍແລ້ວແຕ່ ຕົວນີ້ເຮົາຈະກຳນົດໄປກ່ອນ ປະມານເບື້ອງຕົ້ນ ໂອເຄໄປເລີຍເນາະ ກັບມາປ່ຽນກ່ອນຕົວນີ້ ຄືຕົວນີ້ເປັນຄອນກຣີດ ໂອເຄ ເຊບໄວ້ ໂອເຄໄວ້ ໂມດີຟາຍ ຜູ້ໃດແນມບໍ່ທັນໂມດີຟາຍ ນີ້ໂມດີຟາຍມັນເຂົ້າຕົວນີ້ ໂມດີຟາຍ ໂຊ ພຣອບເພີຕີ້ ໂອເຄເນາະ ນີ້ຕົວນີ້ ຍັງເຫຼືອຕົວນີ້ ຄອນກຣີດ ໂອເຄ ໝົດລະ ເຮົາມີຄານ ມີເສົາແລ້ວ ຄານຄໍດິນກໍມີ ເສົາຕໍໝໍກໍມີ ຕໍ່ໄປແມ່ນຫຍັງ? ດັງ ເຮົາມີດັງອີກ ບັງເອີນວ່າຢູ່ໃນນີ້ໂຄງຫຼັງຄາເປັນເຫຼັກເບິດ ຄານຫຼັງຄາກໍເປັນຄານຫຼັງຄາເຫຼັກ ນີ້ ເຮົາຕ້ອງໄດ້ມາສ້າງທີ່ເປັນສະຕີວ ຢູ່ນີ້ເຂົາໃສ່ເຫຼັກຕົວ C ຢູ່ໃນນີ້ ຄື ນີ້ເຂົາເອີ້ນອາເຊນີ້ ອາເຊເຫຼັກ ຫຼືວ່າຄືນີ້ ເຫຼັກຕົວ C ນີ້ ດັບເບິນແຊນແນວນີ້ ແຊນແນວ C ຢູ່ໃນນີ້ເຮົາຈະປ່ຽນເປັນເຫຼັກກ່ອງ ເພື່ອຄວາມສະດວກໃນການໂມເດວ ເພາະວ່າຖ້າປ່ຽນພວກນີ້ມັນຈະຫຍຸ້ງຍາກ ຫຍຸ້ງຍາກສຳລັບຂ້ອຍຄືກັນ ຖ້າເຮົາໄປເຮັດນີ້ມັນກະມີຫຼາຍຂັ້ນຕອນຢູ່ ເຮົາຈະປ່ຽນເປັນເຫຼັກກ່ອງເບິດ ມີແຕ່ຈັນທັນນີ້ເຮົາອາດຈະໃສ່ຕົວ C ຈັນທັນກໍແມ່ນເຫຼັກສີຍົວນະ ເຮົາຈະໃສ່ຕົວ C ເຮົາໃສ່ C ໂອ້ ເຮົາໃສ່ C ໄດ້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  ເສົາດັງກໍເປັນເຫຼັກກ່ອງ ອົກໄກ່ກໍເປັນເຫຼັກຕົວ C ສອງໂຕປະກົບກັນ ເຮົາຈະປ່ຽນເປັນເຫຼັກກ່ອງເບິດ ຍົກເວັ້ນສີຍົວ ໂອເຄເນາະ ຢູ່ໃນນີ້ແມ່ນຂະໜາດເທົ່າກັນເບິດບໍ່? ຄືອາເຊນີ້ 100 ຄູນ 50 ຄູນ 20 ບໍ່ກ່ຽວ ມີແຕ່ອົກໄກ່ເນາະ ໃຫຍ່ກວ່າໝູ່ຢູ່ໃນນີ້ ເສົາດັງແຕກຕ່າງ ມີສີຍົວກັບຄືນີ້ຄືກັນ ໂອເຄ 100 ຄູນ 50 Add New Property ມາເລືອກເຫຼັກກ່ອງ ເຮົາສ້າງເສົາດັງກ່ອນ ເສົາດັງ ພາສາອັງກິດເຂົາມັກເວົ້າ King Post ຫຍັງກະຢ່າເຂົາ ໃສ່ KP ນຳເຂົາແຫຼະ ເສົາດັງກໍແມ່ນໜ້າຕັດສ່ຳກັນເລີຍກັບເສົາ ໃຫຍ່ບໍ່? ແລ້ວແຕ່ ຄັນອອກແບບໃໝ່ກໍໄດ້ ແຕ່ວ່ານີ້ ເອີຍ ບໍ່ແມ່ນ ໜ້າຕັດບໍ່ໄດ້ສ່ຳກັນ ເຮົາຕ້ອງມາເບິ່ງຕົວນີ້ ເສົາດັງເຫຼັກກ່ອງ 100 ຄູນ 100 ໂອ້ຍ ເກືອບ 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 100 ຄູນ 100 ມິນລີແມັດ ວັດສະດຸຂອງເຮົາຕ້ອງເປັນເຫຼັກ ສະຕີວ ນີ້ ມີຫຼາຍໂຕອີກແຫຼະ ເດັບ ວິດ ເດັບເປັນ ເຮົາເວົ້າແກນ X ແກນ Y ເຮົາໃສ່ໄປໂລດ ແລ້ວເຮົາກໍສັງເກດເອົາວ່າຮູບຢູ່ເບື້ອງຂວາມືນີ້ ມັນເປັນຮູບທີ່ຖືກຕ້ອງກັບຕົວເຮົາຄິດຫຼືບໍ່ ຫຼືວ່າແບບຂອງເຮົາ ຄືເມື່ອກີ້ນີ້ມັນ 100 ໂອ້ ໃຫຍ່ໂພດ ຫົວໜ່ວຍຊັງຕີແມັດ ເກືອບລືມ 100 ໂອເຄ ແຟງທິກເນັສ ບໍ່ຕ້ອງສົນໃຈວ່າແມ່ນຫຍັງ ແຟງ ແຫວ່ງແຟງແວບໆ ຫຼືວ່າສົນກໍໄດ້ ຄັນເວົ້າເປັນເຫຼັກຕົວ I ແຟງກໍແມ່ນສ່ວນປີກນີ້ ແຟງ ແຟງ ບັດສ່ວນເວບນີ້ແມ່ນສ່ວນຕົວນີ້ ໂອເຄເນາະ ເຂົ້າໃຈແຕ່ເທົ່ານັ້ນ ແມ່ນເທົ່ານັ້ນລະ ມັນມີເທົ່ານັ້ນລະ. ບາດນີ້ເຂົາບອກວ່າເປັນທິກເນັສ ທິກເນັສກໍເປັນຄວາມໜາຂອງປີກຂອງແອວມັນ ຄັນຊິເວົ້າພາສາລະ ຫົວໜ່ວຍຊັງຕີແມັດ ຄວາມໜາຕົວເຂົາເຈົ້າໃສ່ເມື່ອກີ້ນີ້ແມ່ນ 2.3 ໂອເຄ ເຮົາກໍໃສ່ເລີຍ 2.3 ແຕ່ຫົວໜ່ວຍເປັນຊັງຕີແມັດ ຢ່າລືມ 2.3 ຫານ 10 ອອກໄປ ຈະໄດ້ 0.23 0.23. ບາດນີ້ແມ່ນຫຍັງ ຄໍເນີ ບາດນີ້ຄໍເນີແມ່ນມຸມ ມຸມໂຄ້ງຢູ່ຈຸດນີ້ ນີ້ຢູ່ຈຸດຂອບມັນນີ້ ເຮົາຈະໃສ່ ຫາສູດມາ ມັນກໍຢູ່ ເປັນການປະມານຄ່າວໆ ເອົາຄວາມໜາມາຫານສອງ ໃສ່ແບບຄ່າວໆໄປ ໄດ້ໝົດ ໃສ່ຄ່າມີແຕ່ເທົ່ານີ້ ໜຶ່ງ ສອງ ສາມສ່ວນນີ້ ໂອເຄ ໂອເຄ ອອກໄປ ຊື້ແລ້ວ ຄິງໂພສແລ້ວ ມາສ້າງອົກໄກ່ ອົກໄກ່ເປັນເຫຼັກກ່ອງຄືກັນ ເຮົາໃຊ້ເຫຼັກກ່ອງ ເອົາຕົວ C ມາປະກົບກັນ ຂະໜາດແມ່ນ ຄວາມສູງ 12.5 ເຊັນ ຄວາມກວ້າງ 50 ເຊັນ ຄູນສອງ ເພື່ອເປັນເຫຼັກກ່ອງ 2.3 ໂອເຄ ເຮົາຈະມາໃສ່ຕົວນີ້ນະ ຈະເວົ້າລະອຽດ ນີ້ແມ່ນເດັບ ເດັບແມ່ນຄວາມສູງ ຄວາມໜາ ຄວາມເລິກ 12 ຫົວໜ່ວຍແມ່ນ 12.5 ເຊັນ 5 ເຊັນ ບໍ່ແມ່ນ 5 ເຊັນ ເພາະວ່າມັນມີສອງຕົວປະກົບກັນ ຕ້ອງເປັນ 10 ເຊັນ ນີ້ ຕົວນີ້ສຳຄັນ ບັດນີ້ຄວາມໜາແຝງຄືເກົ່າ 0.23 0.23 0.23 ຫານສອງ ທຸກຊ່ອງຄິດໄລ່ໄດ້ ແຕ່ວ່າຍົກເວັ້ນພວກຢູ່ໜ້າຕ່າງຢູ່ນອກ ເວລາເຮົາໂມເດວມັນຈະບໍ່ຄິດໄລ່ ສະເພາະຢູ່ໃນໜ້າຕ່າງ Define ນີ້ຈະຄິດໄລ່ໃຫ້ ອູ ລືມໃສ່ຊື່ ຕົວນີ້ແມ່ນອົກໄກ່ເນາະ ອົກໄກ່ພາສາອັງກິດແມ່ນລີດ ອີ່ຫຍັງສັກຢ່າງ ໃສ່ RD ຊະ RD ຂະໜາດ 120 ແລ້ວເນາະ 125 ຄູນ 100 ຄູນ 2.3 ມິນລິແມັດ ໂອເຄ ເຮົາປ່ຽນຈາກເປັນເຫຼັກກ່ອງ ເຫຼັກສີ່ ເປັນເຫຼັກກ່ອງ ຈົບ ຕໍ່ໄປ add new add copy ກໍໄດ້ ເຮົາຈະມາສ້າງເຫຼັກຄືກັບອີ່ຫຍັງ ຄືກັບອີ່ຫຍັງເກາະ ເຫຼັກຄືອາເຊກັບຕະເຂຮ້າງ ຕະເຂສັນ ໂອ້ ຫຼາຍໂຕເນາະ ໃສ່ຂະໜາດດຽວກັນເລີຍ ໂອເຄ ຄືນີ້ຈັກໄປອ່ານມາວ່າຈັ່ງໃດ ຄື ລືມລະ ເຮົາຈະໃສ່ເປັນ roof beam ຊະ roof beam ຊະແລ້ວ ແຕ່ວ່າເປັນ steel SEL ຂີດ 100 100 ບໍ່ 100 ຄູນ 50 ເຮັດໄປພ້ອມກັນ ເຮັດເລື້ອຍໆ ແລ້ວມັນຈະລຶ້ງ ຄູນ 2.3 ມິນລິແມັດ ຂອງກິນບໍ່ກິນມັນເນົ່າ ຂອງເກົ່າບໍ່ເລົ່າມັນລືມ ເພິ່ນວ່າ 0.23 0.23 0.15 ໂອເຄ ໄດ້ລະຕົວນີ້ ລືມປ່ຽນເຫຼັກອີກແລ້ວ ຕົວກ່ອນປ່ຽນແລ້ວບໍ່ RD RD tube ປົກກະຕິມັນກໍມີຊື່ມັນຢູ່ແລ້ວເນາະ ເຮົາບໍ່ໃສ່ ປ່ຽນວັດສະດຸ steel tube ໂອເຄ king post ກໍເປັນ steel steel ແລ້ວ tube ປົກກະຕິເຮົາໃສ່ tube ໂອເຄ ບາດນີ້ RD ນີ້ມັນມີ RB add copy ຕະເຂສັນ ຕະເຂຮ້າງ ໃສ່ເປັນ W ເປັນຕົວ T TD RD TD ນີ້ແມ່ນຕະເຂສັນບໍ ຫຼືຕະເຂຮ້າງ ແຕ່ເຮົາໃສ່ນຳກັນເລີຍກໍໄດ້ tube 100 ຄູນ 50 ຄູນ 2.3 ມິນລິແມັດ 100 ຄູນ 50 ຄູນ 2.3 ມິນລິແມັດ steel steel tube ໂອເຄ ບາດນີ້ເຮົາມາສ້າງຈັນທັນ ເອີຍ ສີຍົວ ແມ່ນວ່າຄຳສັບໄທເລີຍ ເປັນເຫຼັກສີຍົວຕົວ C ເນາະ ຕົວ C ທີ່ມີສາມຂາ ສີ່ຂານີ້ແມ່ນຕົວ C ທີ່ມີຂໍ້ງໍ ໂອເຄ ເຮົາມາ add new ກໍໄດ້ add new ແລ້ວເຮົາມາເລືອກ ເຂົ້າໂອເຄກໍໄດ້ ໂອເຄເຂົ້າໄປເລີຍ ແລ້ວເຮົາມາເລືອກຢູ່ນຳຫຼັງຢູ່ໃນນີ້ ເລືອກອັນນີ້ປະເພດ ມາເລືອກຢູ່ນີ້ກໍໄດ້ ນີ້ເລືອກຕົວນີ້ steel ນີ້ ເຂົ້າມາຢູ່ນີ້ ນີ້ ເຫຼັກຂີດເຢັນນີ້ ຮູບແບບຕົວ C ນີ້ ຕົວນີ້ ນີ້ ມັນມີສາມຂາ ໜຶ່ງ ສອງ ສາມ ຂາທີສີ່ແມ່ນຄວາມໜາ ໂອເຄ ໃສ່ຕາມມາເລີຍ 125 ແມ່ນບໍ່ 12.5 ຕົວນີ້ແມ່ນຫ້າ ຄວາມໜາ 0.3 0.23 ຕົວນີ້ກໍແບບດຽວກັນ 0.23 ຫານສອງ ໂອ້ ບໍ່ແມ່ນ ຕົວນີ້ຜິດ 0.23 ຫານສອງ ຫານສອງນີ້ ບາດຕົວນີ້ແມ່ນຫຍັງ ແມ່ນໄລຍະຕົວນີ້ລະ ນີ້ໄລຍະຍື່ນອອກມານີ້. ຢູ່ໃນແບບເຂົາຈະບອກເມື່ອກີ້ນີ້ ມັນຍື່ນອອກມາ20 ມິນລີແມັດ ຫຼືວ່າ2 ເຊັນນະ ເຂົ້າໄປເລີຍ 2 ເຊັນ ເດ້ ອອກມາລະ. ໂອເຄ ໃສ່ຊື່ໃໝ່ rafter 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 C ຂະໜາດ 125 ຄູນ 50 ຄູນ 2.3 ຄູນ 20 ກ່ອນ ຄູນ 2.3 ມິນລີແມັດ. ໂອເຄ ຢູ່ໃນນີ້ບໍ່ຕ້ອງຕັ້ງຫຍັງ ຕົວນີ້ແມ່ນສະຫຼັບແກນ ບໍ່ຕັ້ງກໍໄດ້ເນາະ ເຂົ້າໄປເລີຍ ຂ້າມໄປເລີຍ ບໍ່ຕ້ອງສົນໃຈຕົວອື່ນ. ຢູ່ໃນນີ້ເຮົາສ້າງແລ້ວ ໝົດແລ້ວ ຍົກເວັ້ນຂາວເຮົາບໍ່ໄດ້ສ້າງ ຖ້າຢາກສ້າງກໍໄດ້. ຂາວມັນເປັນຕົວສຳເລັດຮູບເດ້ ຄືນີ້ ນີ້ເປັນຮູບແບບນີ້ ມັນບໍ່ມີ. ຖາມວ່າຊິໃຫ້ມັນມີ ເຮົາກໍຕ້ອງໄດ້ໄປອອກແບບເອງ ຄືຕ້ອງໄດ້ມາເຂົ້າໂຕນີ້ Section Designer ນີ້ ໝາຍຄວາມວ່າຕ້ອງອອກແບບເອງ ເຊິ່ງມັນເຮັດໃຫ້ເຮົາເສຍເວລາ. ແຕ່ຖ້າເຮົາຊິໃຊ້ໂຕ C ແບບນີ້ເລີຍ ຫຼືມັນກໍມີເຫຼັກໂຕແບບນີ້ Form Hat ນີ້ ເປັນເຫຼັກກຸບປະມານນີ້ ນີ້ກໍໄດ້ຢູ່ ຖ້າຜູ້ໃດຢາກເຮັດ. ຄັນຢາກເຮັດກໍສ້າງເຂົ້າໄປເລີຍ. ຂະໜາດມັນຈະບໍ່ຄືກັນແລ້ວບັດນີ້ ບໍ່ເຮັດດີກວ່າເນາະ ເສຍເວລາ. ໂອເຄ ແລ້ວ Define Section ແລ້ວ ຕົວເຮົາວ່າກັນ ຂັ້ນຕອນທີສອງ ມີ Slab ນຳ. ອັນນີ້ມາອອກແບບ Slab ອອກແບບເພື່ອໂປຣແກມ ETABS ເຮົາຈະບໍ່ສາມາດດີໄຊ Slab ໄດ້ ແຕ່ເຮົາເອົາມາເພື່ອໃຫ້ມັນຖ່າຍນ້ຳໜັກ. ມັນຈະມີໃຫ້ມາສອງອັນ ບໍ່ຕ້ອງໄປສົນໃຈອີກ. ເຮົາຈະໃຊ້ຕົວທີ່ເຮົາໃຊ້ເລື້ອຍໆ ແມ່ນ Slab ຕົວນີ້ ແມ່ນອາຄານທົ່ວໄປ Modify ເລີຍ ໃສ່ຊື່ໃໝ່ກໍໄດ້ ຫຼືຕົວນີ້ເຮົາຈະໃສ່ພື້ນຕາມແບບ ແບບນີ້ແມ່ນພື້ນໜາຈັກເຊັນ 10 ເຊັນ ນີ້ ພື້ນລຸ່ມກໍ 10 ເຊັນ. ໂອເຄເລີຍ ສ່ຳກັນ ໝູລະ ໂຕດຽວ 10 ຊັງຕີແມັດ. ເຮົາມາແປງຄວາມໜາຢູ່ນີ້ ສິ່ງທີ່ເຮົາໃສ່ໃຈຢູ່ໃນນີ້ມີ ໜຶ່ງ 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 ໂອເຄ. ຕົວນີ້ແມ່ນຫຍັງ? ຕົວນີ້ແມ່ນເລືອກປະເພດພື້ນ Shell Thin ເຮົາຈະໃສ່ພື້ນທົ່ວໄປ ອາຄານເບຕົງເສີມເຫຼັກທີ່ຫຼໍ່ພ້ອມກັນທົ່ວໄປ. Shell Thick ເຮົາຈະໃສ່ອອກແບບຮາກຖານ. Membrane ເຮົາຈະໃສ່ພວກພື້ນສຳເລັດຮູບ. ເຂົ້າໃຈເທົ່ານີ້ ເພາະ Layer ບໍ່ຈຳເປັນຕ້ອງຮູ້ ຂ້ອຍກໍບໍ່ຮູ້. Shell Thin ໂອເຄ ເລືອກປະເພດຄອນກຣີດ ໂອເຄ. Slab ຕົວນີ້ ໂອເຄ ບໍ່ແມ່ນ Drop ພວກນີ້ມັນຈະເປັນພວກ Flat Slab ເຮົາຈະໃສ່ Slab ທຳມະດາ. ໂອເຄ ອອກໄປເລີຍ. ໂອເຄ ມີພື້ນຂະໜາດດຽວ ໃສ່ໝົດອາຄານ. ຕໍ່ໄປແມ່ນເຂົ້າ Define ເນາະ ເຮົາໝົດ Section ເຮົາເວົ້າແຕ່ສອງໜ້າຕັດນີ້ ເປັນໜ້າຕັດ Frame ກັບ Slab. ຕໍ່ໄປແມ່ນເຂົ້າ Load Pattern ຕົວນີ້ ແມ່ນເຮົາກຳນົດວ່າອາຄານຂອງເຮົາຈະຮັບໂຫຼດ ຮັບນ້ຳໜັກແບບໃດແດ່ ກົດເຂົ້າໄປເລີຍ. ຢູ່ໃນນີ້ ຢູ່ແຖວເທິງນີ້ແມ່ນແຖວກຳນົດຄ່າທຳອິດກ່ອນທີ່ຈະ Assign ເຂົ້າ. ຫຼັງຈາກທີ່ກຳນົດຄ່າຢູ່ນີ້ແລ້ວ ເຮົາຈະມາກົດ Assign ຢູ່ນີ້. ກຳນົດໂຫຼດ ປະເພດໂຫຼດ ຊື່ ເຊວ ນ້ຳໜັກໃນໂຕ ຫຍັງຂອງມັນຕ່າງໆ. ແລ້ວສ່ວນນີ້ຈະເປັນສ່ວນທີ່ສະແດງວ່າເຮົາມີໂຫຼດ ມີນ້ຳໜັກແບບໃດແດ່. ໂອເຄ ເລີ່ມກັນເລີຍ. ຢູ່ໃນນີ້ມັນຈະໃຫ້ມາແລ້ວ Dead Load ກັບ Live Load ມັນຈະກຳນົດຄ່າມາໃຫ້ມາປົກກະຕິແລ້ວຕົວນີ້. ຕໍ່ໄປແມ່ນເຮົາຈະເອົາ Wind Load ເຂົ້າ W Wind ໂອເຄ ເລືອກຕົວນີ້ເປັນ Wind. ບາດນີ້ເຮົາມາທຳຄວາມເຂົ້າໃຈກັບອາຄານຂອງເຮົາ ແຕ້ມຮູບຊີ້ແຈງງ່າຍໆ. ມີສີ່ດ້ານ ຖ້າເຮົາມີແກນນຳກໍເປັນແກນ X ແກນ Y ເຮົາເບິ່ງແຜນຜັງເນາະ ແກນ X ແກນ Y ແກນທີ່ໄປຕາມທິດທາງນີ້ ມັນຈະເປັນພາສາອັງກິດໂຕມີພົດສີຫຍັງສັກຢ່າງເນາະ ຫຼືວ່າເຮົາຈະໃສ່ເຄື່ອງໝາຍບວກ ເຄື່ອງໝາຍລົບກໍໄດ້ ຕາມແກນເຂົ້າເລີຍ. ນີ້ ໝາຍຄວາມວ່າມີລົມເຂົ້າທາງນີ້ ທາງນີ້ ທາງນີ້ ລົມເຂົ້າແຕ່ລະຊຸດມັນກໍມີຊຸດຂອງມັນ ກໍຄືສົມມຸດວ່າລົມເຂົ້າທາງນີ້ເປັນຊຸດໜຶ່ງ ກໍມີລົມອອກ ມີລົມອອກ ນີ້ແມ່ນຊຸດລົມເຂົ້າດ້ານນີ້. ຄັນເວົ້າຕາມແກນກໍແມ່ນ wind X ບວກ ຫຼືວ່າ XP ຫຍໍ້ມາຈາກຄວາມໝາຍບວກໆ. ຄັນວ່າ ຖ້າວ່າລົມເຂົ້າທາງນີ້ ກໍມີລົມອອກທາງນີ້ຄືກັນ. ໝາຍຄວາມວ່າມັນຈະເປັນຊຸດ ເປັນຊຸດ ເປັນເຄສ ເປັນເຄສ. ເຄື່ອງໝາຍ ຫຼືວ່າສັນຍະລັກລົມຕົວນີ້ກໍແມ່ນ X ລົບ ຫຼືວ່າ N negative ອີ່ຫຍັງກໍວ່າໄປ. ແກນ Y ກໍຄືກັນ. ບັດນີ້ເຮົາຈະມາໃສ່ ມີສີ່ທາງ ສີ່ທິດລົມເຂົ້າ ເຮົາກໍໃສ່ເບິດສີ່. ໝາຍຄວາມມີ X ບວກ X ບວກ ລົມໃສ່ແລ້ວ self weight ບໍ່ມີ. ບັດນີ້ເຮົາມາໃສ່ໂຄດ ເລືອກໃສ່ ABC ເລືອກໃສ່ຕາມໃຈມັກ ບໍ່ແມ່ນຕາມໃຈມັກ ຕາມຄວາມເໝາະສົມ ຄວາມເຂົ້າໃຈຂອງຜູ້ອອກແບບ. ຢູ່ນີ້ຈະໃສ່ໂຄດ UBC 97 ໃຊ້ງ່າຍ ສະດວກສະບາຍ. Add new load ເຂົ້າໄປ ແລ້ວເຮົາມາສ້າງ X ລົບ Add new load ເຂົ້າໄປ Y ບວກ Add new load ເຂົ້າໄປ Y ລົບ Add new load ເຂົ້າໄປ. ແຕ່ຍັງບໍ່ທັນສຸດ ພວກໃດທີ່ມີໂຄດ ເຮົາຕ້ອງມາ modify ໂຄດມັນ ໃສ່ຂໍ້ມູນເຂົ້າໄປ. ກໍຄືເຮົາຈະເລີ່ມຈາກ X ບວກ X ບວກນີ້ UBC ໂຄດມັນຈະງ່າຍ ເພາະວ່າມັນບໍ່ຕ້ອງມີໃສ່ຄ່າຫຍັງຫຼາຍ ມີແຕ່ເທົ່ານີ້. ສິ່ງທີ່ເຮົາໃສ່ໃຈກໍມີ ໜຶ່ງ ປະເພດ ວິທີການຄິດໄລ່ ມັນຈະເປັນຕົວກຳນົດຕົວນີ້. ສອງ ເຮົາຈະມາສ່ວນນີ້ ໝາຍຄວາມວ່າເວົ້າເລື່ອງລົມ ມີຄວາມໄວ ຄວາມແຮງລົມ ຄວາມໄວລົມ ພື້ນທີ່ຂອງການກໍ່ສ້າງອາຄານ ຢູ່ເຂດໃດ ຢູ່ໂຊນໃດ. ຕົວນີ້ແມ່ນຄວາມສຳຄັນຂອງອາຄານ ຄວາມສຳຄັນແມ່ນອາຄານນີ້ມີຄົນຢູ່ຫຼາຍປານໃດ ອາຄານຂອງນາຍົກບໍ່. ສ່ວນຕົວນີ້ແມ່ນລະດັບແຮງລົມທີ່ຖືກອາຄານ ຄືລະດັບລຸ່ມສຸດແມ່ນຢູ່ບ່ອນໃດ. ກໍຄືຂອງເຮົາແມ່ນມີຊັ້ນເບສ ຊັ້ນເສົາຕໍມໍ ເສົາຕໍມໍທີ່ຢູ່ໃຕ້ດິນ ໝາຍຄວາມວ່າເຮົາຈະໃຫ້ມັນນັບແຕ່ຊັ້ນໜຶ່ງຂຶ້ນໄປ. ຊັ້ນໜຶ່ງຂອງເຮົາແມ່ນນີ້ ຊັ້ນໜຶ່ງ ເຮົາໃສ່ຕົວນີ້ story base ໝາຍຄວາມວ່າເຮົາມີຊັ້ນເບສ ຊັ້ນເບສແມ່ນຕົວນີ້ story base ແມ່ນເສັ້ນນີ້ story base ມັນເປັນບອກຊື່ເສັ້ນຕົວນີ້ ໝາຍຄວາມວ່າຢູ່ສູງຂຶ້ນໄປນີ້ຈະມີແຮງລົມກະທຳ ຢູ່ຕ່ຳລົງໄປຈະບໍ່ມີແຮງລົມ. ເຂົ້າໃຈແບບງ່າຍໆແນວນີ້. ໂອເຄ ຢູ່ໃນແຮງຄວາມໄວລົມ ຄວາມໄວລົມ ເຮົາຕ້ອງໄປເບິ່ງຂໍ້ມູນຈາກກົມອຸຕຸ ອີ່ຫຍັງກໍວ່າກັນໄປ ແຕ່ວ່າໃນທີ່ນີ້ຂ້ອຍບໍ່ມີຂໍ້ມູນ. ແລ້ວຖ້າຢາກຄິດໄລ່ຢູ່ໃນໂປຣແກຣມຄິດໄລ່ເລກຂອງ Windows 10 ມັນກໍມີ ສຳລັບຜູ້ໃດທີ່ໃຊ້ ມັນກໍມີຄິດໄລ່ຄືກັນ. ປ່ຽນຈາກນີ້ ຕົວນີ້ຫົວໜ່ວຍມັນເປັນໄມລ໌ຕໍ່ຊົ່ວໂມງ ເຮົາກໍໃສ່ຕົວນີ້. ສົມມຸດວ່າຄວາມໄວລົມຂອງເຮົາມັນຢູ່ທີ່ 100 ກິໂລແມັດຕໍ່ຊົ່ວໂມງ ປ່ຽນເປັນໄມລ໌ຕໍ່ຊົ່ວໂມງມັນຊິຢູ່ 62. ຫຼືວ່າອາຈານມັກຖາມ ມັກທ້ວງຕະຫຼອດວ່າໃຫ້ໃສ່ຫົວໜ່ວຍເປັນແມັດຕໍ່ວິນາທີ ເຮົາກໍປ່ຽນເປັນແມັດຕໍ່ວິນາທີຕົວນີ້. ມັນຊິໄດ້ຄວາມໄວຢູ່ 27 ແມັດຕໍ່ວິນາທີ. 27 ແມັດຕໍ່ວິນາທີນີ້ມັນເປັນຄວາມໄວລົມທີ່ຢູ່ເຂດທີ່ເປີດໂລ່ງ ໝາຍຄວາມວ່າເປັນອາຄານໜ້ອຍ ເປັນບ່ອນທີ່ມີອາຄານໜ້ອຍ ລົມພັດແຮງສົມຄວນລະນີ້ 27. ສະນັ້ນເຮົາຈະໃສ່ຄ່າ 70 ນີ້ເລີຍກໍໄດ້ ແຕ່ເວລາເຮັດວຽກແທ້ຕ້ອງໄປເບິ່ງຄ່າສະເພາະພື້ນທີ່. ສ່ວນຕົວນີ້ແມ່ນ BC ແມ່ນຫຍັງນີ້ BC D ເລີ່ມຈາກ D ກ່ອນ. D ນີ້ແມ່ນພວກເຂດທີ່ມີລົມແຮງ ໂຊນທີ່ມີລົມແຮງ ເປັນພວກບ່ອນໃກ້ແຄມນ້ຳຕ່າງໆ. C ແມ່ນເຂດຊານເມືອງຊົນນະບົດທີ່ມີອາຄານຢູ່ກະແຈກກະຈາຍ ບໍ່ໜາແໜ້ນ. B ແມ່ນເຂດທີ່ມີອາຄານໜາແໜ້ນ ແຕ່ຕ້ອງເປັນອາຄານທີ່ມີຄວາມສູງກວ່າຫ້າຊັ້ນຂຶ້ນເມືອບໍ ຫຼືວ່າເທົ່າໃດ ກຳນົດເປັນແມັດ. ຕົວນີ້ຈະໄປເບິ່ງຢູ່ໃນຂໍ້ກຳນົດ ຢູ່ໃນມາດຕະຖານອີ່ຫຍັງເພີ່ມເຕີມ. ຢູ່ໃນນີ້ເຮົາຈະໃສ່ເປັນເຂດ C ຫຼື B ກໍໄດ້ ຖ້າບໍ່ໝັ້ນໃຈກໍໃສ່ C ເພື່ອຄວາມປອດໄພ ໝາຍຄວາມວ່າໃຫ້ມີລົມແຮງຢູ່ພໍປະມານ ເພື່ອເຊຟຕີໄວ້. ໂອເຄ ເຮົາກັບຂຶ້ນມາຢູ່ແຖວສ່ວນທຳອິດແມ່ນຕົວນີ້ ໝາຍຄວາມວ່າກຳນົດວິທີຄິດໄລ່. ຕົວທຳອິດແມ່ນຄິດໄລ່ແບບໄດແກຣມ ໝາຍຄວາມວ່າມັນຈະມີ ຄືເຮົາໂມເດວເນາະ ມັນຈະມີເສົາ ມີເສົາ ມີເສົາ ແລ້ວໄດແກຣມມັນຈະມີຕົວນີ້ ມັນຈະໃສ່ຈອຍ ມັນໃຊ້ຈຸດປາຍຂອງຊິ້ນສ່ວນມາເຊື່ອມຫາກັນໄປຫາຈຸດເຊັນທຣອຍຂອງອາຄານ ຫຼືວ່າ ເປັນວິທີທີ່ງ່າຍໂຕນີ້ ດຽວເຮົາຈະອະທິບາຍຕໍ່ໄປຢູ່ໃນການຄິດໄລ່ອີກ. ເຮົາຈະໃຊ້ທັງສອງວິທີເລີຍ ຈະໃຊ້ເຮັດໃຫ້ເບິ່ງທັງສອງວິທີ ແຕ່ວ່າຢູ່ໃນນີ້ເຮົາຈະເລີ່ມຈາກໂຕນີ້ກ່ອນ ເປັນເຊວ ເປັນເຊວໝາຍຄວາມວ່າເຮົາຈະຈຳລອງຝາຂຶ້ນມາ ຝາທີ່ບໍ່ມີນ້ຳໜັກ ບໍ່ມີຮູບ ບໍ່ມີກິ່ນ ເພື່ອເອົາມາຮັບແຮງລົມ. ໂອເຄເນາະ ເອົາໂຕນີ້ກ່ອນ ແລ້ວຕໍ່ໄປເຮົາຈະອະທິບາຍອີກ. ໂອເຄ ຂັ້ນຕອນນີ້ ໂຕອື່ນກໍເຮັດຄືກັນ ເລືອກເປັນໂຕນີ້ ໂຕນີ້ເປັນ Story Base ຕົວທີສາມ Story Base ເລືອກເປັນເຊວ Story Base ເລືອກເປັນເຊວ ຕົວນີ້ປ່ຽນເປັນ C ເກືອບລືມ. ໂອເຄ ຕໍ່ໄປແມ່ນເຮົາຈະແອັດເຂົ້າອີກອັນໜຶ່ງຊະ ເປັນ Wind D ຫຼືວ່າ Wind Diagram ເປັນລົມທີ່ເຮົາຈະໃສ່ແບບ Diagram ແອັດເຂົ້າໄປ ເປັນ Wind D ເຮົາຈະໃສ່ແບບຕົວທຳອິດ. ແລ້ວບາດນີ້ ຄ່າຕົວນີ້ແມ່ນຄ່າລົມເຂົ້າລົມອອກທີ່ເຮົາໃສ່ກັນ ຄືຖ້າລົມເຂົ້າທາງນີ້ ມັນຈະມີຄ່າເປັນ 0.8 ຖ້າລົມອອກກໍແມ່ນ 0.5 ລົມອອກທາງນີ້ ມັນຈະປ່ຽນຄ່າບາດນີ້ ແຕ່ວ່າມັນບໍ່ກຳນົດຢູ່ໃນນີ້ ບໍ່ເປັນຫຍັງ 0.7 ພວກນີ້ຢູ່ໃນວິທີ Diagram ນີ້ ເຮົາຈະບໍ່ໄດ້ກຳນົດຕົວນີ້ ແຕ່ວ່າວິທີແບບເຊວ ເຮົາຈະໄດ້ໃສ່ຕົວນີ້. ໂອເຄ ເອົາສ່ຳນີ້ພໍ ກົດໂອເຄໄປເລີຍ ປ່ຽນຕົວນີ້ເປັນ Story Base ໂອເຄ ແລ້ວເຮົາເລືອກ ເຮົາບໍ່ມີແຜ່ນດິນໄຫວ ແຕ່ຖ້າເຮົາຈະອອກແບບຮາກຖານອີກ ເຮົາຈະຕ້ອງເພີ່ມແບບ ລືມ ອອກເບິດລະ ອອກເບິດລະ My God ໃສ່ໃໝ່ ໃສ່ໃໝ່. ຂ້າມໄປເລີຍເດີ ຂ້າມໄປເລີຍເດີ ຕອນນີ້ເດີ. ໂອເຄ C ໂອເຄ ແລ້ວບາດນີ້ສ່ວນສຸດທ້າຍທີ່ເຮົາຈະມາເຮັດແມ່ນ Load Combine ຕົວນີ້ ຫາ Load Combine ຢູ່ໃນຊ່ອງເມນູ Define ໂອເຄ ເຂົ້າໄປ Add New Combo Add New Combo ແມ່ນເຮົາຈະມາສ້າງ Load ເອງ ແຕ່ວ່າມັນຫຍຸ້ງຍາກ ເຮົາຕ້ອງໄດ້ອະທິບາຍກັນຍາວອີກ ດຽວຈະຫາຕົວອະທິບາຍໃຫ້ຕາມຫຼັງ. ຕອນນີ້ເຮົາຈະມາໃສ່ Auto Load Combine ກໍຄື Add Default ນີ້ ຢູ່ໃນນີ້ກໍຊິມີໂຄງເຫຼັກ ມີໂຄງປະກອບ ເຮົາຈະບໍ່ເວົ້າກັນຕົວນີ້ ມັນຈະເປັນອາຄານໃຫຍ່ ເຮົາຈະມາເວົ້າຕົວນີ້ ນີ້ໂຄງເບັດຄອນກຣີດຂອງເຮົາ ຄອນກຣີດເຊຍວໍ ກໍເປັນອາຄານໃຫຍ່ ຫຼືເປັນພວກມີຫ້ອງໃຕ້ດິນຫຍັງກໍວ່າໄປ ຫຼືວ່າມີຝາກັນດິນ ເຮົາບໍ່ໃສ່ ເຮົາຈະໃສ່ ຕົວນີ້ກໍຈະເປັນພວກອອກແບບ Drop Panel ພວກ Flat Slab ເຮົາຈະບໍ່ໃສ່ອີກຕົວນີ້ ບໍ່ຈຳເປັນ Flat Slab ຫຼືພວກຮາກຖານຫຍັງຕົວນີ້. ໂອເຄ ເຮົາຈະໃສ່ຢູ່ສອງໂຕ ກໍຄື Steel Frame ກັບ Concrete Frame ໂອເຄ ຕົວນີ້ແຫຼະ ໂອເຄເລີຍ ຈົບ ອອກມາຫຼາຍໆອັນນີ້ ບາດແລ້ວເຮົາຈັ່ງວ່າກັນນຳຫຼັງ ໂອເຄ. ໝົດແລ້ວຂັ້ນຕອນ Define ຕໍ່ໄປເຮົາຈະໂມເດວລະ.